ກ້ອງທຸກຄົນ. ເອົາ ສະບາຍດີຢ່າງເປັນທາງການທຸກຄົນ. ຄລິບນີ້ເຮົາມາເປີດຄລິບຢູ່ເຂດບ້ານສີໄຄເນາະ. ເບື້ອງຫຼັງຫັ້ນຈະເປັນທາງເຂົ້າສະໜາມບິນສາກົນວັດໄຕທຸກຄົນ. ມື້ນີ້ເຮົາໄປທາງນັ້ນພຸ້ນແຫຼະ ໄປທາງສີໄຄ ແລ້ວກໍໄປທາງເຂົ້າໄປທາງເກົ້າລ້ຽວເນາະ. ໄປເບິ່ງເຂດຕະຫຼາດເກົ້າລ້ຽວນະ ເພິ່ນມີການເຮັດໃໝ່ທຸກຄົນ. ດຽວເພິ່ນເຮັດໄດ້ຫຼາຍບໍ່ປານໃດແລ້ວ ກໍອັບເດດເບິ່ງເນາະ. ເພິ່ນມີການກໍ່ສ້າງຕະຫຼາດສີໄຄອັນໃໝ່ບໍ່ ບໍ່ແມ່ນຕະຫຼາດສີໄຄ ຕະຫຼາດເກົ້າລ້ຽວທຸກຄົນເນາະ. ດຽວພາທຸກທ່ານເລາະອັບເດດໄປທາງນີ້ມື້ນີ້ ລຽບແຄມຂອງໄປທາງນີ້ເນາະ. ຂີ່ລົດຖີບເລາະປັ່ນໄປ ເກັບບັນຍາກາດໄປ ເບິ່ງຮ້ານຄ້າ ຄົບສອງຂ້າງທາງເຂດນີ້ໄປ. ມື້ນີ້ເປັນວັນທີ 1 ເດືອນ 7 ເນາະ 1 ເດືອນ 7 2025. ອັບເດດໄປໃນແຕ່ລະແລງແຕ່ລະມື້ໄປໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ມື້ນີ້ເປັນວັນອັງຄານບໍທຸກຄົນເນາະ. ເປັນມື້ທຳອິດຂອງເດືອນ 7 ຕົ້ນເດືອນເລີຍ ຕົ້ນເດືອນ 7. ເຂດບ້ານສີບຸນເຮືອງ ເຂດນີ້ ເຂດບ້ານເມືອງວາທ່າທົ່ງ ເມືອງວາທົ່ງເນາະ. ໄປທາງໜ້າຈຶ່ງແມ່ນເຂດສີໄຄ. ໂອ້ ລົດຫຼາຍເດ້ມື້ນີ້ນະ. ເປັນມື້ເຂົ້າວຽກເຂົ້າການແລ້ວບໍ່? ເລີກວຽກເລີກການ. ລົດຈັກກໍຫຼາຍ ລົດໃຫຍ່ກໍຫຼາຍ. ໂອ້ ບ້ານເຮືອນຢູ່ເຂດນີ້ເນາະ ບາງຫຼັງກໍໃຫຍ່ແລ້ວ ບາງຫຼັງກໍຍັງຢູ່ແບບລາວໆ. ຊົມພາບບັນຍາກາດສົດໄປເນາະ ເບິ່ງສະພາບເສດຖະກິດຢູ່ສອງຂ້າງທາງ ຮ້ານຄ້າຕ່າງໆ ຊຸມຊົນໃນແຕ່ລະຈຸດແຕ່ລະເຂດໃນວຽງຈັນຍາມແລງ ອັບເດດເລື້ອຍໆ. ດຽວຕໍ່ໄປ ບາງເທື່ອເຮົາໄດ້ເຮັດວຽກ ປ່ຽນໄປເຮັດກາງຄືນນະທຸກຄົນ ເຮົາຈະຕ້ອງໄດ້ອັບເດດພາຫະນະໃນການນຳທ່ຽວໃໝ່ທຸກຄົນ ຈະຕ້ອງໄດ້ເອົາລົດຈັກໄດ້ບັດ ຕອນແລງຈະບໍ່ໄດ້ຂີ່ລົດຖີບແລ້ວ. ລອງເບິ່ງກ່ອນ ຕົວຈິງກ່ອນ ເບິ່ງໜ້າວຽກເຮົາກ່ອນວ່າຈະໄປແບບໃດ. ເຂົາເຈົ້າຍັງປັບປ່ຽນໃໝ່ຫັ້ນນະ. ຖ້າເຮົາໄດ້ເຮັດກະກາງຄືນກໍຕ້ອງໄດ້ນອນ ແລ້ວກໍຍາດເວລາໄປຖ່າຍຕອນສວຍເອົາເນາະ. ແຕ່ວ່າຕອນສວຍມັນຮ້ອນເດ້ ຕ້ອງໄດ້ຂີ່ລົດຈັກ ແລ້ວນຸ່ງ ແບບເອົາລົດຈັກມັນຈຶ່ງໄດ້ໄປ ແບບໄປຕອນສວຍ ໜ້າຈະໄດ້ໄປຖ່າຍຕອນສວຍຫຼາຍນະ ຈະໄດ້ໄປຖ່າຍໄກໆໜ້ອຍໜຶ່ງເນາະ. ໂອ້ ອັນນີ້ເຂົາເຈົ້າເອົາອັນນີ້ອອກເວີຍ ຄົນລັກ. ໂອ້ ນີ້ເຂົາເຈົ້າບໍລິການເຊົ່າລົດ. ຖ້າເຮັດວຽກກາງຄືນກໍຕອນສວຍເຮົາກໍມີເວລາໄປຖ່າຍຄລິບເນາະທຸກຄົນ. ໂອ້ ເບື້ອງນັ້ນເຂົາເຈົ້າຂາຍເຮືອນເວີຍ ຕິດປ້າຍຢູ່ພຸ້ນ ສີໄຄທ່າເບື້ອງນັ້ນ ຕິດປ້າຍໃສ່ຂາຍ ສີໄຄທ່າ ບ້ານສີໄຄທ່າ. ເບື້ອງນີ້ເປັນສີໄຄທົ່ງ ເບື້ອງນັ້ນເປັນສີໄຄທ່າບໍ? ຜູ້ສາວນ້ອຍສາມຄົນນີ້ກາຍສອງສາມເທື່ອລະ. ຄົນນ້ອຍມີຫຼາຍຢູ່ ຂາຍ ໄວລຸ້ນ ໄປນຳສັງຄົມເນາະ. ນີ້ສີໄຄທົ່ງນະເຂດນີ້. ເຮົາແລ່ນຊື່ທາງໜ້າ ເຮົາເຂົ້າໄປທາງເກົ້າລ້ຽວ ເລາະເບິ່ງແຄມຂອງເຂດນັ້ນເນາະ. ໂອ້ ຮ້ານນີ້ຄົນຊື້ດີເວີຍ ແມ່ນຫຍັງ ຂອງຢູ່ຂອງກິນເນາະ ເລີກວຽກເລີກການມາກໍແວ່ຊື້ເລີຍ. ຂາຍເນາະ ຂາຍນ້ຳຢູ່ຕາມໜ້າເຍົາໜ້າເຮືອນ. ບ້ານເຮືອນ ນີ້ຂາຍເຮືອນໃຫ້ເຊົ່າ. ຈົ້າຕິດໃຫ້ຂາຍໃຫ້ເຊົ່າເນາະ. ເບື້ອງນັ້ນຍັງເປັນເຮືອນໄມ້ຊົງລາວເດີມຢູ່ເລີຍ. ຫຼັງນີ້ເປັນເຮືອນໄມ້ຊົງລາວເດີມ ແຕ່ເຂົາເຈົ້າທາສີໃໝ່. ນີ້ຂາຍຂະໜົມ 2000 ກີບ. ບ້ານເຮືອນເປັນລາວເດີມກໍມີ ແບບໃໝ່ໆກໍມີ. ສ້ຽນກຸນແຈ ນີ້ມີທາງອ້ອມເຂົ້າໄປ. ໂອ້ ນີ້ແກ້ວສີໄຄພະເຄື່ອງ. ໂອ້ ອັນນີ້ເພິ່ນລັກເຮັດຢູທູບຄືກັນເດ້ທຸກຄົນ ເຮົາກໍເບິ່ງລາວຢູ່ນີ້. ໂອ້ ເຮືອນເພິ່ນຢູ່ນີ້ເນາະ. ນີ້ແກ້ວສີໄຄພະເຄື່ອງ. ໂອ້ ຮ້ານເພິ່ນຄ້າຂາຍກ່ຽວກັບພະເນາະ. ເຮົາຂ້າມໄປທາງນັ້ນທຸກຄົນຕອນນີ້. ໂອ້ ນີ້ເຈເຈປາກສວຍນະ ສວນສວຍປາເນາະ ຂາຍປາ. ໂອ້ ລົດຄັນນີ້ຄັກເວີຍ. ລໍຂ້າມໄປທາງນັ້ນເດ້ບັດນີ້. ລົດຈະຫຼາຍໜ້ອຍໜຶ່ງນະ ຕອນແລງມາລະ. ໂອ້ ນັ້ນລົດນັກໂທດເດ້ ລົດໄປທາງ ລົດຕຳຫຼວດ ລົດເຄື່ອນຍ້າຍນັກໂທດ. ລົດຫຼາຍແທ້ ເຮົາບໍ່ໄດ້ແອບ. ອັນນັ້ນ ໂອ້ ບ້ານເຮືອນເຈົ້າ ມະມ່ວງຍັງເປັນຢູ່ເນາະ ຍາມນີ້ເນາະ. ສູນຮອນດ້າ ເບິ່ງນັ້ນຂາຍລົດ. ເຮົາຈະຂ້າມທາງໄປທາງນັ້ນນະຕອນນີ້ ແຕ່ວ່າລົດມາຫຼາຍໜ້ອຍໜຶ່ງເວີຍ. ລໍໃຫ້ລົດເບັດກ່ອນ ຫຼືວ່າໄປລ້ຽວຢູ່ບົນທາງໜ້າຕະຫຼາດສີໄຄພຸ້ນວ່າທຸກຄົນ. ຕະຫຼາດສີໄຄຢູ່ທາງໜ້າເຮົາ. ໂອ້ ລົດມາຫຼາຍ ຍາມແລງເລີກວຽກເລີກການແລ້ວບໍ. ເຮົາຈະຂ້າມເຂົ້າໄປທາງເກົ້າລ້ຽວ ເບິ່ງບັນຍາກາດຍາມແລງຢູ່ເຂດນັ້ນຈະເປັນຈັ່ງໃດເນາະ. ແລງມື້ນີ້ອັບເດດເບິ່ງໃນຕົ້ນເດືອນ. ເອົາຢູ່ ເອົາຢູ່ ໄປໄດ້ແລ້ວ ໄປໄດ້ແລ້ວ. ແຕ່ວ່າທາງນີ້ຍັງມາເດ້ບັດນີ້. ຈອດນີ້ກ່ອນ ຈອດນີ້ກ່ອນ. ທາງມາຫຼາຍຢູ່ພຸ້ນນະ. ບໍ່ມີໄຟແດງໄຟຂຽວ ເພິ່ນປິດເນາະ. ໂຕນີ້ເປັນວົງວຽນລະ ໂຕນີ້. ເອົານັ້ນໃສ່ກ່ອນເນາະ ຕໍ່ໄປເພິ່ນຈະເຮັດເປັນວົງວຽນແທ້ບໍ່ ຫຼືຈັ່ງໃດ? ອັນນີ້ທົດລອງກ່ອນບໍ? ໃຫ້ລົດບໍ່ມາ ລົດຈັກມາຢູ່. ໄປທາງນັ້ນ ໄປທາງຕະຫຼາດສີໄຄ ໄປທາງນັ້ນ. ໄປເຢາະ ໄປເຢາະ ໄປເຢາະ. ເຂົ້າໄປທາງນັ້ນ ເພິ່ນສອດເຂົ້າໄປໃນເມືອງພຸ້ນແຫຼະ ໄປທາງນັ້ນ. ຖະໜົນໄຄນັ້ນໄປ ເປັນຖະໜົນສຸພານຸວົງ. ຈຸດບໍລິການທຸກຄົນ ອັນນີ້ນະ ສາກລົດໄຟຟ້າ. ອັນນີ້ເຂົາເຈົ້າເທໃໝ່ບັດນີ້ ບົດນີ້ໄປຢຽບເອົາບໍ່ໄດ້. ລົດເຂົາເຈົ້າໄລ່ເຮັດຄືນໃຫ້ແລ້ວແຫຼະ ໄປຢຽບຂອງເຂົາ ມັນຍັງບໍ່ແຂງເນາະ ບໍ່ໄດ້ໄລ່ດອກ ເຈົ້າຈະຮ້າຍຫັ້ນແຫຼະ. ຂາຍຖົ່ວລວກຖົ່ວລຽນ ແຕງໝອກແຕງໂມ ຮ້ານຄ້າຫຼາຍຢູ່ເນາະ ສອງຂ້າງທາງ. ບາງຄົນມາເຮັດຍາມເຮັດ ລປພ ນີ້ກະໄດ້ເງິນກະພໍຈຸຈາດທຸກຄົນ. ຄືຢູ່ບ່ອນເຮົາໃກ້ເຮົາວຽກ ສຳພາດເຂົາກໍໄດ້ ເດືອນໜຶ່ງ 4 ລ້ານ ຊື້ກິນເອງ ປະມານນີ້. ຜູ້ສາວຂາວເດ້ ຊື້ຜັກງາມເນາະ. ຜູ້ສາວງາມ ບ້ານເຮືອນເຂົາເຈົ້າບາງຫຼັງງາມໆກໍມີ. ເບິ່ງນັ້ນເປັນຫ້ອມເຂົ້າໄປສອດໃສ່ພຸ້ນເດ້. ມີອາຫານຈີນ ໂອ້ ອາຫານຈີນມາຢູ່ນີ້ກໍມີ. ເອົາຜູ້ສາວລາວມາຂາຍ. ຄົນ ອັນນີ້ປີ້ງໝູ. ໂອ້ ຈາມ ຂໍໂທດຫຼາຍໆທຸກຄົນ. ສີບຸນເຮືອງທົ່ງທຸກຄົນ ເຂດນີ້ ທີ່ເປັນຫ້ອມເຂົ້າໄປໃນ. ບ້ານເຮືອນຢູ່ເຂດນີ້ ຫຼັງໃຫຍ່ໆງາມໆກໍມີຫຼາຍຢູ່ເນາະ. ຕະຫຼາດໝາກໄມ້ສົດເຂົ້າໄປນີ້ ເຂົ້າໄດ້ສອງດ້ານ ຕະຫຼາດໝາກໄມ້ສົດສີໄຄ. ເຂົ້າຫ້ອມບົນລົດຈັກເຂົ້າໄປຫັ້ນ ສອດໃສ່ແຄມຂອງພຸ້ນແຫຼະ. ສີບຸນເຮືອງທົ່ງ ເບື້ອງນັ້ນ ເບື້ອງນີ້ເດ້ ເບື້ອງນີ້ກໍສີບຸນເຮືອງທົ່ງ. ແມ່ນຄືກັນເນາະ. ຜ່ານຫຼາຍເຕີບໝູ່ບ້ານເດ້ ເພື່ອຊິຮອດອັນນ່າ ເກົ້າຫຼຽວ ຮອດເຂດບ້ານເກົ້າຫຼຽວ. ລະດູການ ໝາກໄມ້ຕາມລະດູການ. ມື້ນີ້ຟ້າບໍ່ແດດ ພໍດີທຸກຄົນເອີຍ. ມັນຈຶ່ງບໍ່ຮ້ອນເນາະ. ຄັນຟ້າແດດອັນຮ້ອນ ນີ້ຟ້າບົດນີ້ເຮົາຂີ່ໄປໄດ້ໄກຢູ່. ຈືນກ້ວຍ ເພິ່ນຈືນກ້ວຍຂາຍເນາະ. ມັນເປັນຫ້ອມເຂົ້າໄປໝູ່ບ້ານເຂົາເຈົ້າ ຈືນກ້ວຍຂາຍຢູ່ຕາມທາງນີ້ໄດ້ຂາຍດີຢູ່ເດ້. ຜູ້ທີ່ມັກທອດຈືນນີ້ກໍກິນຢູ່. ເປັນຫ້ອມເຂົ້າໄປນີ້ ນີ້ໝາກເງາະ ໝາກໄມ້ 35 ພັນ. ທຸລະກິດຫ້າງຮ້ານຢູ່ຕາມແຄມທາງນີ້ຫຼາຍເດ້. ຮ້ານລຽນຮ້ານ ຮ້ານລຽນຮ້ານເລີຍ. ຢູ່ແຄມທາງນີ້ມັນເປັນແບບນີ້ແຫຼະທຸກຄົນ ສາມາດເຮັດປະກອບທຸລະກິດໄດ້ເນາະ. ຢູ່ເຮືອນເຮົາກໍຫາເງິນໄດ້ຫັ້ນນະ ຢູ່ເຮືອນໄດ້ຫາເງິນໄປນຳເນາະ. ມີນັ່ງເຝົ້າຮ້ານເຝົ້າຫໍຢູ່ຍາວຢູ່ເຮືອນກໍໄດ້ໄປ ແມ່ນຫຍັງປະມານນີ້ຫັ້ນນະ. ຖ້າມັນຢູ່ໃນໝູ່ບ້ານພຸ້ນກໍຄ່ອນຂ້າງວ່າຍາກ ມັນຈະຢູ່ຊື່ໆເນາະ ດິນປູກສ້າງ ດິນຢູ່ຊື່ໆ. ແຕ່ຢູ່ແຄມທາງນີ້ມັນເປັນດິນທຸລະກິດ ເຮັດຫຍັງກໍໄດ້ເງິນ ຮ້ານເຮັດຫໍກໍໄດ້ເງິນ ຫຍັງປະມານນີ້ໄປຮະ. ມັນເປັນໂຮງຮຽນ ຮຽນຮ້ານຄ້າ ຜູ້ສາວຂາຍຂະໜົມເຂົ້າຕົ້ມ. ໃນໂຮງຮຽນນີ້ຂາຍຂະໜົມຂອງຕ້ອນເດັກນ້ອຍນີ້ໄດ້ຢູ່ ກໍໄດ້ຢູ່ເດ້. ແຕ່ຂາຍໃນຈຳນວນທີ່ຫຼາຍ ເອົາຈະກຳໄລທີ່ໜ້ອຍເນາະ ເຂົ້າຕົ້ມຂະໜົມເລັກໆນ້ອຍໆໄປ ພໍນັ້ນແຫຼະ. ຖ້າເອົາແພງຫຼາຍກໍບໍ່ມີເງິນເນາະ. ເຂົາເຈົ້າເປັນນັກຮຽນ ພໍ່ແມ່ສົ່ງເສີມມາໃຫ້ມາຮຽນ ກໍມື້ໜຶ່ງ 10 ພັນ 20 ພັນໄປ ກໍວ່າກັນໄປ. ໂອ້ ບໍລິສັດນ້ຳດື່ມນີ້ຫຼາຍເນາະ ດຽວນີ້. ຢູ່ເຂດຊັງຈຽງຫັ້ນ ເອົາແຕ່ຂອງຄົນຈີນໝົດເລີຍ ໂຮງແຮມໃຫຍ່ໆແຖວນັ້ນ ສ່ວນຫຼາຍ ນ້ຳດື່ມດີໆ ເປັນບໍລິສັດຂອງຄົນຈີນ. ກໍເຈຍອະນາໄມໃສ່ຫ້ອງນອນຫ້ອງຫຍັງ ຂອງແຂກ ເຂົາເຈົ້າກໍເອົາຂອງຄົນຈີນ. ຖືວ່າເຂົາມາຢູ່ບ້ານເຮົາ ແຕ່ເຂົາໃຊ້ຜະລິດຕະພັນຂອງເຂົາເອງ. ເຂົ້າໄປໃນນີ້ບ້ານວຽງສະຫວັນ. ເຂົ້າໄປໃນເນາະ ບ້ານວຽງສະຫວັນ. າມາເຂົ້າບ້ານໂຕນີ້. ມື້ນີ້ໄປເບິ່ງຕະຫຼາດອັນນັ້ນກ່ອນ ເກົ້າລ້ຽວຫັ້ນກ່ອນ. ເຮົາໄປມື້ນັ້ນເພິ່ນກຳລັງແປງໃໝ່ບໍ ແມ່ນຫຍັງປະມານນີ້ບໍ? ແຕ່ບໍ່ໄດ້ມາດົນແລ້ວເດ້ ທາງນີ້ກໍໄດ້. ອັບເດດພາຊົມ. ເຮືອນຫຼັງນີ້ໃຫຍ່ເນາະ ຢູ່ແຄມຂອງ. ເບື້ອງນັ້ນແຄມຂອງ ມີຂາຍໝາກໄມ້ ຂາຍຜັກ ຂາຍຫຍັງຕາມເຮືອນແບບນີ້ ເຫັນບໍ່? ບໍ່ຖ້າໄປຕະຫຼາດ ເຂົາເຈົ້າມາແວ່ນີ້ເລີຍ ຜັກໝີ່ສີນາງ. ເຂົາເຈົ້າກໍໄປຮັບຢູ່ຕະຫຼາດລາວໂອຊີສ່ວນຫຼາຍ ລາວໂອຊີໜອງແຕ່ງ ມາແລ້ວກໍມາວາງຂາຍ. ຊື້ຢູ່ຫັ້ນມັນຖືກເນາະ ເຮືອນໃຫ້ເຊົ່າກໍຍັງຫຼາຍຢູ່ ເຂົາເຈົ້າຕິດໃຫ້ເຊົ່າໃຫ້ຫຍັງ. ເຊົ່ານີ້ກໍຕ້ອງເກັ່ງເດ້ທຸກຄົນເອີຍ ເຊົ່າເຮັດທຸລະກິດນີ້ ຖ້າເຮົາບໍ່ເກັ່ງກໍເຊົ່າມາກໍບໍ່ມີເງິນຈ່າຍເຂົາເດ້ ຖ້າດຳເນີນກິດຈະການໄປບໍ່ໄຫວ. ເບື້ອງນັ້ນເປັນ MG ຮ້ານຂາຍລົດ ຄົນກະໃຊ້ຫຼາຍຢູ່ແບຣນລົດໂຕນີ້ ຫຼາຍຍີ່ຫໍ້ນະ ລົດລາງພາຫະນະກະໄດ້ ຢູ່ບ້ານເຮົາເນາະ ແລ້ວແຕ່ຜູ້ທີ່ຈະມັກຂີ່ມັກໃຊ້ແບບໃດ. ແຕ່ມີຢ່າງດຽວທີ່ລາຄາມັນບໍ່ຕົກ ຫຼັງຈາກທີ່ເຮົາຊື້ໄປກໍຄືໂຕໂຍຕ້າຫັ້ນແຫຼະ ກະບອກກັບກະບະວິກອງວິໂກ້ ໄຮລັກ ໄຮລັກ ອັນນີ້ມັນບໍ່ຕົກລາຄາ ຊື້ມາແລ້ວຂາຍໄປກໍຫຼຸດດ້າມເລັກດ້າມນ້ອຍ ແຕ່ວ່າລົດຍີ່ຫໍ້ອື່ນນີ້ຊື້ມາຂາຍໄປນີ້ຫຼຸດ ລາຄາຕົກເນາະ. ຖ້າທ່ານໃດຫຼິ້ນລົດຫຼິ້ນລາງກໍໜ້າຈະຮູ້. ນີ້ຄົນເຂົາເຈົ້າມາເບິ່ງແລ້ວເດ້ ຄົນຈີນ ເລື່ອງການຂາຍ. ໂອ້ ຄັກເລີຍ ຄົນຈີນກຳລັງເບິ່ງຢູ່. ຄັກເດີໂຕນີ້ ນ້ອຍເຂົາກໍເອົາແລ້ວຮະ. ລໍເບິ່ງວ່າມື້ເຂົາຈະເຮັດຫຍັງ ຖ້າເຂົາເອົາ ດຽວເຮົາມາຖ່າຍໃຫ້ເບິ່ງ. ອໍ ນີ້ປ່າກ້ວຍທຸກຄົນເອີຍ ປ່າກ້ວຍແບບນີ້ ຂຽວຕາດີ ຊຸ່ມຕາດີ. ໂອ້ ເບື້ອງນັ້ນເຂົາເຈົ້າຖົມດິນແລ້ວເດ້ເນາະ. ເບື້ອງນັ້ນແຄມຂອງແລ້ວເດ້ ໄປເບິ່ງບໍ່ທຸກຄົນ ຂ້າມທາງໄປເບິ່ງເນາະ. ເຈົ້າຫາກະຖົມ ໂອ້ຍ ຈະແມ່ນຫຍັງ ໂອ້ ລົດຫຼາຍເວີຍທາງໜ້າຫັ້ນ. ນີ້ ທາງນີ້ມັນຕ່ຳ ທາງນີ້ເຂົາເຈົ້າໄດ້ດູດນ້ຳອອກມາແບບນີ້ ນ້ຳໄຫຼເຂົ້າແລ້ວກໍໄດ້ດູດອອກມາ. ໂອ້ ໄປເບິ່ງດ້ານນັ້ນເນາະ ແລ້ວລົດມາຫຼາຍເວີຍ ຂ້າມທາງໄດ້ບໍ່? ຈອດເດີ ລອງຂ້າມທາງເຂົ້າໄປເບິ່ງ. ເຈົ້າຫາກະຖົມ ບໍ່ຮູ້ວ່າຈະແມ່ນຫຍັງ ລໍເບິ່ງ. ລົດມາຫຼາຍ ໂມງນີ້ຫຼາຍເດ້ ໂມງນີ້ໂມງເລີກວຽກເລີກການ. ຍັງມາ ຍັງມາຢູ່. ກວ້າງເນາະ ເຂົາເຈົ້າເຮັດໃຫ້ເຂົາເຈົ້າເຊົ່າເຂົາຫຍັງໄດ້ເລີຍ ທຳເລທຳຫຍັງເລີຍ. ໂອ້ ບໍ່ມາແລ້ວ. ມາຕະຫຼອດເລີຍເວີຍ. ວຶບ ວຶບ ວຶບ. ແລ້ວຜູ້ສາວນີ້ມາແລ້ວກໍໄປໄດ້ແລ້ວ ໄວໆ ຜູ້ສາວນີ້. ເຂົ້າໄປເບິ່ງເນາະ. ໂອ້ ຫາກະຖົມ. ໂອ້ ຖົມດົນເຕີບແລ້ວເດ້ ຕາມເບິ່ງນີ້. ວ້າ ກວ້າງເນາະ ກວ້າງຂວາງອີ່ຫຼີ. ເປັນບໍລິສັດໃຫຍ່ເດ້ນີ້. ຖ້າຜູ້ໃດເຊົ່າໄດ້ຕອນນີ້ ເຮັດກິດຈະການກໍໜ້າຈະເປັນກິດຈະການໃຫຍ່ເນາະ ຢູ່ແຄມນ້ຳຂອງເລີຍ ເຂດສີໄຄ. ແຕ່ວ່າເຂດນີ້ຂຶ້ນກັບສີບຸນເຮືອງວະ. ໂອ້ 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 ມັນເຂົ້າຫາກະຖົມທຸກຄົນ ຕີນມັນ ຕົວຖີບເຮົາມັນ ອາຍ ໄປໄດ້ຢູ່ວະ. ໂອ້ ເຊົາ ເຊົາ ດິນມັນຍັງອັນນັ້ນນະ ບໍ່ແໜ້ນດີ. ລົງ ໂອ້ຍ ຍັງລົ້ມຢູ່ເດ້. ໂອ້ ມັນຍັງມີທາງໄປເລີຍເດ້ ລຽບແຄມຂອງໄປເລີຍເນາະ. ໂອ້ຍ ມັນລົ້ມທຸກຄົນ. ນີ້ທາງນັ້ນມີທາງໄປ ໄປໄດ້ບໍ່? ຖ້າໄປໄດ້ກໍລຽບໄປ. ໂອ້ ເບິ່ງເຮົາຂີ່ສຸດມາ ຕິດນີ້ ກວ້າງເດ້ທຸກຄົນເອີຍ ຕິດທາງໃຫຍ່ເລີຍ. ນີ້ມີທາງແຄມຂອງກັນໄປ ກໍໄປທາງນັ້ນເລີຍຕົວະ. ນີ້ທຸກຄົນ ຍາມແລງ ພາທຸກທ່ານເລາະຊົມເນາະ ອັບເດດເລື້ອຍໆ ທຸກຄົນເອີຍ. ຍ່າງໄປທາງນີ້ໜ້າຈະໄດ້ຢູ່ ຕາມເບິ່ງ. ໂອ້ ນີ້ຮອຍຕີນໂຕແກະ ໂຕແບ້ບໍ? ນີ້ລຽບແຄມຂອງ ພາເລາະແຄມຂອງ ເຂດເກົ້າລ້ຽວສີໄຄ ສີໄຄເກົ້າລ້ຽວ. ມາເບິ່ງທາງນີ້. ໂອ້ ໄປໄດ້ຢູ່ບໍ່ນີ້? ເຫັນຮອຍລົດເຂົາເຈົ້າໄປຢູ່ເດ້ ແຕ່ວ່າໜ້າຈະເປັນປ່າເນາະ. ເປັນທາງຫຍ້າໄປແບບນັ້ນ ໄປໄດ້ຢູ່ຕິ. ນີ້ກັນເຈື່ອນນີ້ເພິ່ນເອົາຫີນມາໃສ່ແບບນີ້. ແຕ່ວ່າອັນນີ້ລົດຍັງບໍ່ທ່ຽວໄດ້ເນາະ. ຖ້າເພິ່ນແປງດີໆນີ້ ລົດທີ່ແລ່ນຢູ່ເລນນັ້ນກໍຈະແບ່ງມາແລ່ນເລນນີ້ໄປນຳເນາະ ຖ້າຕໍ່ຈາກຈຸດທີ່ເພິ່ນເຮັດຄອນກຣີດຍາວມາຮອດພີ້ນະ. ແຕ່ວ່າໃນອະນາຄົດໜ້າຈະເປັນທາງເນາະ ແຕ່ຕອນນີ້ຍັງປະມານນີ້. ອັນນີ້ເພິ່ນເອົາດິນມາໃສ່ນີ້ກັນເຈື່ອນ ກັນເຈື່ອນເວລານ້ຳຂອງນີ້ຂຶ້ນມາ ໄຫຼແຮງຢູ່ນ້ຳຂອງ. ໂຕນີ້ໜ້າຈະເປັນດອນຝັ່ງລາວເຮົາເດີທຸກຄົນ ໂຕນີ້ນະ ດອນຊິງຊູ ຍັງເປັນຝັ່ງດິນດອນຂອງລາວເຮົາຢູ່. ວົນຂ້າມໄປພຸ້ນລະຊິເປັນຂອງໄທ ບໍ່ແມ່ນເນາະ ຍັງມີແມ່ນ້ຳຂ້າມໄປພຸ້ນອີກ ຈຶ່ງເປັນຝັ່ງໄທ. ໂຕນີ້ຈະເປັນດອນຊິງຊູ ຈະຂ້າມຈາກຕົວເທິງຫັ້ນລົງໄປ. ຫຼາຍຄົນກໍໜ້າຈະເຄີຍໄປເນາະ. ໄປ ເຮົາໄປທາງໜ້ານີ້ຕໍ່ ໄປໄດ້ຢູ່ບໍ່ລະ? ຄືແມ່ນແຕ່ປ່າເວີຍ. ໄປໄດ້ຢູ່ບໍ່? ເບິ່ງຮອຍລົດເຂົາເຈົ້າກໍທ່ຽວຢູ່ເດ້ລະ ແຕ່ບໍ່ແນ່ໃຈ. ແຕ່ລົດຖີບໜ້າຈະໄປໄດ້ຢູ່. ນີ້ເພິ່ນເຮັດເປັນທາງຂຶ້ນລົງແບບນີ້ເລີຍ. ໂອ້ ນີ້ມີຕຶກສູງຢູ່ນີ້ເນາະ ໂຮງແຮມເກົ່າບໍນີ້ ຕຶກສູງໆ. ເຂົາເຈົ້າບໍ່ເຮັດເນາະ ຢຸດຫຼາຍຊັ້ນ ເຮັດຫຼາຍປີເດ້ ໜຶ່ງ ສາມ ສີ່ຊັ້ນ. ເຫັນຮອຍລົດເຂົາເຈົ້າໄປຢູ່ທຸກຄົນ ໜ້າຈະໄປໄດ້. ນີ້ ລົດຖີບໄປໄດ້ຢູ່ດອກ. ໂອ້ ຖ້າເພິ່ນແປງເນາະ ເຮັດເປັນລົດໃຫຍ່ຜ່ານມາໄດ້ ດີເດ້. ແລ້ວບັດນີ້ຜູ້ມີດິນຢູ່ທາງນີ້ກໍຈະສາມາດເຮັດດຳເນີນກິດຈະການແມ່ນຫຍັງຕ່າງໆໄດ້ອີກ ເຮັດຮ້ານເຮັດຫຍັງ. ໂອ້ ຕົ້ນໄມ້ສັກໄວ້ນີ້ ປູກຊະນີ້ງາມດີເວີຍ ຂຽວອຸ້ມທຸ່ມເລີຍ. ນີ້ທຸກຄົນ ພາລຸຍມື້ນີ້ ທາງລົດຖີບໄປແລ້ວ ພາລຸຍ ພາລຸຍ. ອັນນີ້ເຫັນບໍ່ ທາງຮອຍລົດຈັກເຂົາເຈົ້າໄປໄດ້ຢູ່ ແຕ່ວ່າລົດໃຫຍ່ນີ້ບໍ່ເຫັນເຂົ້າມາ. ແມ່ນຫຍັງວະ ເບຣກຫຼັງໂຄດແອດໆຢູ່. ເບື້ອງນັ້ນນ້ຳຂອງ ເບື້ອງນັ້ນດອນຊິງຊູຝັ່ງລາວເຮົາ. ໄຟນີ້ໜ້າຈະຂ້າມໄປທາງນັ້ນເດ້ ມີຕາຂ່າຍໄຟຢູ່ນີ້ ໜ້າຈະຂ້າມໄປຂາຍໃຫ້ຝັ່ງໄທບໍ່? ດົງຂ້າມນ້ຳຂອງໄປພຸ້ນ ໄຟຟ້າລາວ ຈາກຝັ່ງລາວຂ້າມໄປຝັ່ງໄທ. ໂອ້ ອັນນີ້ເປັນບ່ອນເຂົາເຈົ້າເຮັດອັນນີ້ເນາະ ເບຍມານັ່ງກິນນີ້ຄັກໄດ໋ນີ້ເນາະ. ອໍ ມື້ໜ້າຊື້ອັນ ຊວນໝູ່ແລ້ວມາຊື້ປາຊື້ຫຍັງມາປີ້ງນັ່ງນີ້ຄັກໄດ໋ນີ້. ເນາະ ບັນຍາກາດ. ໂອ້ ມີງູນັ້ນ ງູນ້ອຍໄປຫັ້ນ ງູນ້ອຍ ງູປ່າບໍ. ນີ້ເຂົາເຈົ້າກໍມາດັງໄຟດັງຫຍັງນີ້ເດ້. ດຽວເຮົາຕັ້ງກ້ອງນີ້ແມ່ ນີ້. ຄັກເວີຍ ທຳມະຊາດແບບນີ້ ຕັ້ງໄດ້ຢູ່ບໍ່? ໂອ້ ບໍ່ໄດ້ວະ. ນີ້ຕັ້ງນີ້ກໍແລ້ວ ນີ້ທຸກຄົນ ຕັ້ງກ້ອງຍ່າງມາບັດນີ້. ນີ້ມາເບິ່ງຈຸດນີ້ ນີ້ເຮົາຊິອັນ ມື້ໜ້າປີ້ງປານີ້ ນັ່ງຊົມວິວຢູ່ນີ້. ໂອ້ ແຕ່ວ່າເອົາໆໜ້ອຍໜຶ່ງເວີຍ. ຕົ້ນສາມຊ່າບໍ່ນີ້ ເຈົ້າເຮັດຕູບ ໜ້າຈະເຮັດຂາຍນັ້ນ ບ່ອນນັ້ນນະ ຊຸມໝອກຊຸມວິວ ແມ່ນຫຍັງປະມານນີ້ນະ ຂອງເຂົາເຈົ້າ. ທາງໃນນີ້ກໍມີເຮືອນເຂົາເຈົ້າອາໄສຢູ່ນີ້. ນີ້ມາທາງນີ້ເຫັນວິວນ້ຳຂອງ ນີ້ປະມານນີ້ເດ້ທຸກຄົນ. ບາງຄົນບາງທ່ານບໍ່ໄດ້ມາເຫັນ ເຮົາກໍມາເກັບໃຫ້ທຸກທ່ານໄດ້ເບິ່ງໄດ້ເຫັນ. ອັນນີ້ສະພາບນ້ຳຂອງຢູ່ເຂດບ້ານເກົ້າລ້ຽວສີໄຄທຸກຄົນເດ້. ຢູ່ພຸ້ນເນາະ ຂ້າມໄປດອນຊຽງຊູນທາງໜ້າພຸ້ນ ຂ້າມຈູດໄປພຸ້ນ. ອັນນີ້ຄົນລາວເຮົາໄປຂ້າມໄປເຮັດສວນຢູ່ພຸ້ນມີຫຼາຍຢູ່ເນາະ ມີວັດມີຫຍັງເນາະ. ມາເສົາອາທິດ ຫຼືວ່າມື້ລັບວັນສິນນີ້ມີຄົນຂ້າມໄປຫຼາຍ ໄປເຮັດບຸນເຮັດຫຍັງຢູ່ວັດ. ມີວັດຢູ່ໃນເບື້ອງນັ້ນພຸ້ນ ດອນຊຽງຊູພຸ້ນ ເຂົາເຈົ້າຂ້າມໄປເຮັດຜັກເຮັດສວນຫຍັງຢູ່ພຸ້ນ. ອັນນັ້ນຍັງເປັນດິນລາວເຮົາຢູ່ເນາະ ດອນຊຽງຊູ ຫຼາຍທ່ານໜ້າຈະຮູ້ແຫຼະ. ແຕ່ເຮົາ ໃຄ່ເຮົາເຮັດຄລິບມານີ້ ຍັງບໍ່ໄດ້ຈັກເທື່ອ ຍັງບໍ່ໄດ້ໄປຈັກເທື່ອ. ຈີ່ຢູ່ບໍ່ສຸກຈັກເທື່ອ ຈີ່ໄປຈີ່ໄປຢູ່ ແຕ່ບໍ່ໄປຈັກເທື່ອ. ໂອ້ ແມ່ນຫຍັງເບຣກນີ້ດັງແອດແອດເທື່ອ. ໄປຕໍ່ ບ້ານເຮືອນ ຖ້າທາງຕົວນີ້ດີແລ້ວກໍຈະ ອັນນີ້ເຂົາເຈົ້າກໍໜ້າຈະມາຢູ່ ແຕ່ວ່າທາງນີ້ຍັງບໍ່ດີປານໃດ. ລຸຍປ່າແຄມຂອງເຂດສີໄຄ ເກົ້າລ້ຽວ ທາງຫຼັງສີໄຄ ທາງໜ້າມຸ່ງໜ້າເກົ້າລ້ຽວເນາະ. ເຮົາເຫັນຮອຍລົດຈັກເຂົາເຈົ້າໄປຢູ່ ໜ້າຈະບໍ່ເປັນທາງຕັນດອກ. ນີ້ ເຂດອັນ ໂອ້ ນີ້ເຈາະ ເຈາະ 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 ມີນ້ຳອັ່ງ. ນີ້ເຂົາເຈົ້າຂີ່ເຮືອຢູ່ລຸ່ມ ເຫັນບໍ່ ຫາປູຫາປາ. ລ້າງຕີນລົດພ້ອມເລີຍ ເຮົາລຸຍບໍ່ທັນ. ໂອ້ ເຂົາເຈົ້າຫາປາຢູ່ລຸ່ມ. ນີ້ມີກ້ອງວົງຈອນຢູ່ນີ້ນຳເດ້. ນີ້ເປັນເຮືອນເຂົາເຈົ້ານີ້ ກ້ອງວົງຈອນກວດຈັບ. ນີ້ເປັນຫ້ອມສອດໃສ່ທາງໃຫຍ່. ຍັງເປັນເຂດບ້ານສີຊົມຊື່ນຢູ່ເຂດນີ້ ສີຊົມຊື່ນ. ເຂົາເຈົ້າລ້ຽງໄກ່ ໄກ່ລາດໄກ່ບ້ານນີ້ ຄັກເນາະ. ບ້ານເຮືອນເຂົາເຈົ້າຢູ່ເຂດນີ້ປະມານນີ້. ເບື້ອງນັ້ນປະມານນັ້ນ. ໂອ້ ຕາເວັນເຫັນລະ ເຂດຕະຫຼາດຢູ່ນີ້ລະເດ້. ໂອ້ ໄປໄດ້ຢູ່ບໍ່? ບໍ່ຕັນຕິບໍ່? ຂຶ້ນທາງໃດ ທາງນີ້ບໍ່? ອາຍຸ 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 ເປັນຂີ້ດິນແບບນີ້. ຕີນລົດເປື້ອນນີ້ແຫຼະ ຄິດວ່າຊິລ້າງດ້ວຍຂີ້ນ້ຳກ່ອນເມື່ອກີ້. ໂອ້ ທາງນັ້ນທຸກຄົນເຫັນບໍ່? ນ້ຳຂອງ ນີ້ແບ້ເຂົາເຈົ້າ. ທາງໜ້າເຫັນເຂົາເຈົ້າຕາກເຄື່ອງນີ້ ບໍ່ແມ່ນຕັນຫວາ? ໂອ້ ແບ້ເຂົາເຈົ້າລ້ຽງ ມັນບໍ່ຕື່ນເຮົາບໍ? ໂອ້ ຖ້າເຮົາຕັນ ເຮົາລັດໄປນີ້ໄດ້ບໍ່? ໂອ້ ບໍ່ໄດ້ ເຮືອນເຂົາເຈົ້າເດ້. ໂອ້ ແບ້ ລ້ຽງແບ້ຫຍັງນີ້. ມັນມີຫໍຢູ່ນີ້ເນາະ ຫໍໄວ້ເຂົາເຈົ້າ. ນ້ຳຂອງນີ້ໄຫຼແຮງຢູ່ທຸກຄົນເອີຍ. ໄຫຼແຮງຢູ່. ໄປໄດ້ລະ ບໍ່ຕັນລະ. ໂອ້ ນີ້ມີຕົ້ນໄມ້ໃຫຍ່. ອາຍຸ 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 ສຽງນົກສຽງກາຮ້ອງອິກອິກອິກ. ໂອ້ ນີ້ມີວັດເນາະ. ນີ້ເປັນວັດອັນນີ້. ບໍລິການເຮືອ ຂ້າມດອນຊິງຊູ້. ອໍ ນີ້ເປັນວັດປະຕະພາສະວົງ. ໂອ້ ທາງໜ້າມີຜູ້ສາວມານັ່ງຢູ່ຫັ້ນ ຖ່າຍຮູບ. ເບື້ອງນັ້ນໄດ້ດອນຊິງຊູ້ ເບື້ອງນັ້ນພຸ້ນແຫຼະ. ເມື່ອໃດເນາະເຮົາຊິໄດ້ໄປ? ໂອ້ ບ່ອນນີ້ມີນ້ຳເວີຍ. ນີ້ເປັນບ່ອນປ່ອຍນ້ຳຫວາ? ເຂົາເຈົ້າມາຖ່າຍຮູບຢູ່ນີ້. ໂອ້ ແຮງເວີຍນ້ຳ. ຜູ້ສາວມາຖ່າຍຮູບຢູ່ນີ້ ຈິດໆໆ. ໂອ້ ແຮງເນາະ. ຈອດໆໆເລີຍ. ໂອ້ ມີໄກ່ຢູ່ຫັ້ນນຳ. ອັນນີ້ມັນ ສາວຖ່າຍຮູບ. ໂອ້ ແລ້ວ ອັນນີ້ແມ່ນນ້ຳມູນຫວາ? ບໍ່ແມ່ນຫວາ? ໂອ້ ນ້ຳຫ້ວຍ. ຄິດວ່າຕາດມູນໄຫຼມາພີ້ ບໍ່ແມ່ນຫວາ? ໂອ້ ນ້ຳຫ້ວຍທາງນັ້ນ. ເອະ ໂຕນີ້ມັນອອກມາທາງໃດຫວາ? ແຮງເດ້ ຈອດໆເລີຍ. ມີຕົ້ນໄມ້ໄຜ່ຢູ່ຫັ້ນເນາະ. ເຮົາຄິດວ່າຕາດມູນໄຫຼກ່ຽວມາຮອດພີ້ຊັ້ນເນາະ. ໄປໆ ໄປຕໍ່ ໄປຕໍ່. ມີບ່ອນປິດເປີດນ້ຳຢູ່ນີ້ນຳເດ້. ນ້ຳຫ້ວຍ. ຄິດວ່ານ້ຳຕາດມູນຊອດອອກມາຮອດພີ້. ໂອ້ ຖ້າຊອດມາພີ້ກໍຍາວເດ້ ໄຫຼລົງນ້ຳຂອງເລີຍ. ນ້ຳຫ້ວຍ ຜູ້ສາວວ່າ ຜູ້ສາວສີຊວນຊື່ນບໍ? ໄປຕໍ່ ໄປຕໍ່. ທາງໜ້າຮອດເຂດອັນເຂົາເຈົ້າຂ້າມໄປນັ້ນລະ ດອນຊິງຊູ້ລະ. ຕົ້ນກ້ວຍນີ້ງາມບໍ່ທຸກຄົນ? ຂຽວຫຶ້ມຂຶ້ນມາໃບມັນ. ປ້າ ງາມຫຼາຍ. ມີລາຄາເດ້ ໃບກ້ວຍນີ້ກໍໄດ້ ຢູ່ໃນເມືອງນະ ເອົາໄປຂາຍຢູ່ບ້ານນອກກໍໄດ້ລາຄາຄືກັນ ຖ້າມີຫຼາຍເອົາມາຂາຍ. ໂອ້ ຝົນຕົກທຸກຄົນເອີຍ ຍິບໆໆໆ. ໂອ້ ທຸກຄົນ ບັນຍາກາດເຢັນດີ ຂີ່ລົດເລາະແຄມຂອງ ຍາມແລງ. ໂອ້ ນັ້ນເຂົາເຈົ້າລ້ຽງງົວ ນີ້ໆ ເຂົາເຈົ້າລ້ຽງງົວ ງົວພັນວ່າງົວຫຍັງ. ອັນນີ້ເຮືອນເຂົາເຈົ້າ ອັນນີ້ ແຕ່ດິນເບື້ອງນີ້ຕ່ຳເນາະ ມີແຕ່ຄູທາງເຮົານີ້ແຫຼະສູງນະ ຄູເປັນຄູກັນນ້ຳພ້ອມເລີຍ. ນີ້ໝາກພຸກ ໝາກພຸກຫວານ. ເຮືອນຫຼັງງາມກໍມີເນາະ. ຕົ້ນກ້ວຍຫຼາຍ. ໂອ້ ບັນຍາກາດບ້ານໆແທ້ໆນີ້. ເຮືອເຂົາເຈົ້າຈອດຢູ່ຫັ້ນ ຂ້າມໄປ ມັນປະມານເທົ່າໃດວະ ແສນປາຍນີ້ບໍ່ ຫຼືວ່າເທົ່າໃດບໍ່ຮູ້ເລີຍ ເຮົາກໍໄດ້ ຫຼືວ່າ 80,000 ກີບຕໍ່ຄົນບໍ? ຖ້າຂ້າມໂຕບັກໃຫຍ່ເນາະ ຖ້າເໝົາໄປນີ້ໜ້າຈະແພງ. ໂອ້ ເຂົາເຈົ້າເຮັດສວນຢູ່ນີ້ຄັກເນາະ. ສວນຢູ່ຫຼັງບ້ານ ຄັກເດ້ແບບນີ້ ແບບຢູ່ບ້ານນອກບ້ານນາເຮົາເລີຍ. ຕົ້ນໄມ້ຢູ່ແຄມນ້ຳນີ້ກໍງາມເນາະ ຂຽວດີ. ນີ້ກໍມີວັດຢູ່ນີ້ນຳ ຢູ່ແຄມຂອງນີ້ ຝັ່ງລາວເຮົານີ້ວັດຫຼາຍເດ້ ວັດລຽນວັດ ວັດລຽນວັດເລີຍ. ຫ້າມຖິ້ມຂີ້ເຫຍື້ອຢ່າງເດັດຂາດ ຖ້າພົບເຫັນຈະປັບໃໝ 5 ລ້ານກີບ. ນີ້ ມື້ສຸດແລ້ວ ສຸດກ່ອນເຮົາອອກມານີ້ ໂອ້ ເຂົາເຈົ້າເອົາດິນຖົມຢູ່ ແປງທາງມາໃໝ່ ເອົາດິນມາຖົມ. ຈຸດນີ້ເຮົາມາ ເຮົາຈື່ໄດ້ມາປະມານສາມເທື່ອແລ້ວ ເຮົາມາຖ່າຍຄລິບເຂດນີ້. ມາແມ່ນຫວ່າງແລ້ວພຸ້ນບໍ່ ມາດົນເຕີບແລ້ວເດ້. ແລ້ວກໍຄິດຢາກມາອີກຄັ້ງ ມາເລື້ອຍໆຫັ້ນແຫຼະ ອັບເດດໃຫ້ທຸກທ່ານໄດ້ເບິ່ງເຖິງການປ່ຽນແປງຢູ່ໃນຂອບເຂດນີ້. ໄປເບິ່ງຕະຫຼາດນະຮະ ເກົ້າລ້ຽວຮະ ບ້ານເຮືອນ ຊຸມຊົນເຂດນີ້. ຍັງບໍ່ກາຍຕິສະຫຼັດ. ໂອ້ ເຂົ້າຂ້າມເຂົ້ານີ້ໄປບໍ? ໂອ້ ອັນນີ້ຊອດຄືກັນ ແຕ່ວ່າຍັງບໍ່ຮອດຕະຫຼາດຕິ. ເຂດນີ້ຍັງເປັນເຮືອນແບບເຮືອນໄມ້ຊົງລາວຢູ່ຫຼາຍເວີຍ. ໂອ້ ອັນນີ້ເຮືອເຂົາເຈົ້າເອົາມາປະໄວ້ນີ້. ຍາມແລງ ຕອນນີ້ປະມານ 5 ໂມງປາຍ 6 ໂມງຍັງທຸກຄົນເອີຍ. ເຂດບ້ານເກົ້າລ້ຽວ ເຂດສີໄຄເກົ້າລ້ຽວວ່າຊັ້ນຊະເນາະ ແຕ່ວ່າມີບ້ານສີຊົມຊື່ນເນາະ. ໂອ້ ອັນນີ້ມີຊອຍສັງກະສີທຸກຄົນ. ໂອ້ ເຂົາເຈົ້າຟັງເພງ ບໍ່ຮູ້ວ່າຊິຕິດລິຂະສິດຫຼືບໍ່ນີ້ເນາະ ຕິດເຮົາກໍຈຶ່ງລົບເອົາ. ເຂົາເຈົ້າຟັງຢູ່ບ່ອນຮ້ານອາຫານທາງໜ້າແມ່ນບໍ່? ມັນມີຮ້ານອາຫານຢູ່ພຸ້ນເດ້. ບ້ານເຮືອນ ໂອ້ ມີແຕ່ຄວາຍຢູ່ນີ້ນຳ ນີ້ແຕ່ຄວາຍ. ໃນເມືອງນີ້ ຊອກເບິ່ງບໍ່ຢາກເຫັນເລີຍຍາມນີ້ນະເນາະ ເຂົາເຈົ້າບໍ່ມັກລ້ຽງລະຍາມນີ້ຢູ່. ແພງເດ້ຕົວງົວ ແພງ ຕົວຄວາຍນີ້ແພງກວ່າຕົວງົວ ມັນກໍກິນຫຍ້າກິນຫຍັງຢູ່ຕາມອັນນີ້ ບໍ່ຄືຢູ່ບ້ານເຮົາ ແຕ່ມັນກໍຕຸ້ຍຢູ່ເນາະ ໂຕຕຸ້ຍຢູ່. ບ້ານເຮືອນເຂົາເຈົ້າຢູ່ເຂດນີ້. ໂອ້ ເຂົາເຈົ້າຟັງເພງຢູ່ໃສ? ຮ້ານອາຫານຕົວນັ້ນບໍ່? ຕົວໄກ່ ທາງໜ້າບໍ່? ເບິ່ງແລ້ວທາງໜ້າໄປທ່າທາງດີເນາະ ກໍຈະມີຄົນມາເຮັດມາຢູ່ຫຼາຍຂຶ້ນ. ໂອ້ ນີ້ເຂົາເຈົ້າມີທາງລົງເຮືອນເຂົາເຈົ້າຢູ່ນີ້ ລີບລົງໄປພຸ້ນເລີຍ. ໂອ້ຍ ຕົວໝາມານີ້ ມັນມີຮ້ານອາຫານຢູ່ນີ້ເນາະ. ຮ້ານປີ້ງ ເຂົາເຈົ້າຟັງເພງໄທ ເພງໃຕ້ ລາວໄທ. ອໍ ມີຮ້ານຢູ່ນີ້ເດ້. ວັນນີ້ໃນຮູບແບບຊີດີ ມີຈຳໜ່າຍທີ່ເຊເວ່ນອີເລເວ່ນ ແລະ ອີເມຈິນ ໄປນີ້ບໍ່? ຮອດຕະຫຼາດ ໄປທາງໜ້າອີກກໍໄດ້ ຍັງບໍ່ທັນຮອດບໍ່? ທາງນີ້ມີປ່າ ອັນນີ້ຂຽວຫຼາຍຢູ່ເວີຍ ປ່າມັນຍົມ ປ່າໝາກຍົມ. ໂອ້ ທາງບ່ອນກາຍຕະຫຼາດແລ້ວທຸກຄົນ ຕະຫຼາດເກົ້າລ້ຽວຫັ້ນນະ ໜ້າຈະຍັງບໍ່ກາຍບໍ? ໂອ້ ນີ້ເຂົາເຈົ້າເຮັດສວນຢູ່ນີ້ຄັກທຸກຄົນ ມີຕົ້ນໝາກຫຸ່ງ ໝາກກ້ວຍ. ມີຄວັນນະ ເຂົາເຈົ້າຈູດຫຍ້າຈູດຫຍັງ. ເຮືອເຂົາເຈົ້າຢູ່ພຸ້ນ ຕອດໆຢູ່ພຸ້ນ. ເຈົ້າລ້ຽງງົວລ້ຽງຄວາຍຢູ່ໃນເຂດນີ້ນະ. ເຂົ້າໄປທາງນີ້ບໍ? ເຈີຕະຫຼາດ. ນີ້ເຂົາເຈົ້າລ້ຽງງົວຢູ່ນີ້. ລົດຄັນນັ້ນເຂົ້າພຸ້ນ. ໂອ້ ນ້ຳຂອງນີ້ຂຶ້ນເນາະທຸກຄົນ ຫຼາຍກວ່າເກົ່າ. ນີ້ຈຸດບ່ອນຫຼັງຄາສີຂຽວຫັ້ນແຫຼະ ຊື້ປີ້ຂ້າມໄປຝັ່ງນັ້ນນະ. ຊື້ຢູ່ຫັ້ນເນາະ ແລ້ວກໍຂີ່ຂ້າມໄປພຸ້ນ ດອນຊິງຊູ. ເຮົາລົງນີ້ລະ ນີ້ຊອດອອກທາງໃຫຍ່ ຢ້ານມັນຊິກາຍຕະຫຼາດ. ຍັງບໍ່ກາຍງ່າຍຕິ. ນີ້ເຂົາເຈົ້າບໍ່ຢູ່ເນາະ ອັນນີ້ເນາະ ຈະຫຶມນ້ຳແຖວນີ້ເນາະ. ບ້ານໆ ບັນຍາກາດບ້ານໆ. ບາງຫຼັງກໍຄືບໍ່ມີຄົນຢູ່ ບາງຫຼັງກໍມີຢູ່. ບ້ານເຮືອນເຂົາເຈົ້າ ອອກໄປນີ້ຊອດໃສ່ທາງໃຫຍ່ແລ້ວ. ບໍລິການເຮືອຂ້າມດອນຊິງຊູ. ໂອ້ ຕິດປ້າຍຫຼາຍ. ຂີ່ເຮືອແບບນີ້ຂ້າມເນາະ. ໂອ້ ຍັງບໍ່ກາຍຕິບໍ? ກັບເຂົ້າມາສູ່ທາງໃຫຍ່. ໂອ້ ຍັງບໍ່ກາຍເນາະ ຍັງຢູ່ທາງໜ້າພຸ້ນແຫຼະ. ໂຕນີ້ກະມິນິມາດສອງ. ຍັງບໍ່ກາຍ ໜ້າຈະຍັງຢູ່ທາງໜ້າ. ຈາກແຄມຂອງລຽບເຂົ້າມາທາງເບື້ອງນີ້ບາດນີ້. ໂອ້ ຍັງໄກຢູ່ເດ້ເນາະ. ເຮົາລະຄິດວ່າມັນຊິ ຢ້ານມັນກາຍ ຢ້ານມັນກາຍຕະຫຼາດ. ໄດ້ເຫັນສອງດ້ານເນາະ ເບື້ອງແຄມຂອງແດ່ ເບື້ອງລຽບເບື້ອງນີ້ແດ່ ກໍປະປົນກັນໄປ. ນີ້ເຂດທາງໜ້າເຮົາພຸ້ນ ໂຄ້ງໆກັນໄປໜ້ອຍໜຶ່ງແລ້ວຮອດແລ້ວ ເຂດຕະຫຼາດເກົ້າລ້ຽວ. ນ້ຳຕົກເກົ້າລ້ຽວ ເຂດບ້ານເກົ້າລ້ຽວແລ້ວທຸກຄົນ ເຂດນີ້. ທາງໜ້າລົດຫຼາຍໆນີ້ ໜ້າຈະແມ່ນເຂດຕະຫຼາດລະ. ເຮົາກໍມາຖ່າຍຫຼາຍເທື່ອແລ້ວເດ້ ເຂດນີ້. ເຂົາເຈົ້າຂາຍເຄື່ອງຂາຍຂອງຢູ່ຕາມນີ້ຫຼາຍແຄມທາງ. ໂອ້ ຍັງບໍ່ໄດ້ເຮັດເນາະທຸກຄົນ ຍັງເຫັນສັງກະສີອ້ອມຢູ່ອັນເຮືອນຕະຫຼາດ. ອາຫານປີ້ງປາ ປີ້ງປູຄັນນາ. ນີ້ທຸກຄົນເຫັນບໍ່ທາງໜ້າ? ໂອ້ຍ ຍັງເປັນຫ້ອມເຂົ້າໄປ ເຂົ້າຫ້ອມນີ້ບໍ່? ບ້ານໂພນແກ້ວຫ້ອມນະ. ນີ້ເຂດຕະຫຼາດທຸກຄົນ ເຂົາເຈົ້າຍັງອ້ອມຢູ່ແບບນີ້ ຍັງບໍ່ໄດ້ເຮັດເນາະ. ເຮົາຄິດວ່າເພິ່ນຈະມີທະນາຄານ. ນີ້ຍັງ ທາງໃນຍັງມີການປັບປຸງໃໝ່ຢູ່. ກຽມພົບກັບໂສມໃໝ່ຕະຫຼາດເກົ້າລ້ຽວ. ນີ້ເປັນປະມານນີ້ ຫຼັງຈາກທີ່ເພິ່ນເຮັດແລ້ວ ແມ່ນບໍ່? ບໍ່ແມ່ນຕິບໍ່? ກຽມພົບກັບໂຊກທະວີຊຸບເປີມາເກັດ ຕະຫຼາດເກົ້າລ້ຽວ. ໂອ້ ເຂົາເຈົ້າປັບປຸງເປັນອັນຊຸບເປີມາເກັດເດ້ທຸກຄົນ ຈາກຕະຫຼາດມາເປັນຕົວນີ້. ເຮົາລ້ຽວກັບຄືນທາງຫຼັງໄປຫ້ອມເມື່ອກີ້. ເຂົ້າຫ້ອມບ້ານໂນນແກ້ວ. ຂະໜົມ ຂະໜົມ ຂະໜົມ. ໂອ້ ອັນນີ້ຂາຍເຂົ້າປຸ້ນຫວາ? ເຂົ້າປຸ້ນ ຂະໜົມ. ຖົງເທົ່າໃດເຂົ້າປຸ້ນ? ອໍ ນີ້ວ່າເຜັດ. ນ້ຳປາ ນ້ຳຫຍັງ? ນ້ຳກະທິນະລູກ ນ້ຳປານິນເຈົ້າ. ເອົານ້ຳປານິນເນາະ. ໂດຍ ເອົາຈັກຖົງ? ຖົງດຽວ. ປີ້ງຕັບເນາະ. ປີ້ງຕັບໃຫ້ແມ່ຕູ້ນະ ເອົາໂຕໃໝ່ໃຫ້ລາວເດີ ວ່າຊີ້ນະ. ໂຕນັ້ນເຂົາເຈົ້າເຮັດເປັນຕະຫຼາດໃໝ່ຫວາ? ແມ່ນ ເຂົາເຮັດຕະຫຼາດໃໝ່. ແຕ່ວ່າຫຸ້ນສ່ວນກັບໂຊກທະວີ. ຮະ? ຄືວ່າເປັນໂຊກທະວີ. ຈັ່ງຫວາ ມັນຊຸບເປີມາເກັດໂຊກທະວີ. ແມ່ນຫວາ? ປັບປຸງໃໝ່ເນາະ. ປັບປຸງໃໝ່ຄັບ. ຄືບໍ່ເຫັນມ້າງຫຼັງຄານະ? ໜ້າຈະ ຫຼັງຄາເກົ່າຫວາ? ເອົາຫຼັງຄາເກົ່າ. ຈັ່ງຫວາ. ດົນເຕີບເລີຍເພິ່ນແປງເນາະ. ນ້ຳຫວານ ນີ້ຖົງເທົ່າໃດນ້ຳຫວານນີ້? ປີໜຶ່ງມັນຊິແລ້ວ. ຈັ່ງວ່າ. ອັນນີ້ເດ ໃໝ່ບໍ່ແລ້ວເດ້. ແມ່ນຫຍັງອັນນີ້? ອັນນັ້ນຍໍລູກ ຍໍຈືນ. ເທົ່າໃດ? 20 ພັນ. 20 ພັນຫວາ? ອໍ ເອົາໜຶ່ງບໍ່ລູກ? ໂອ້ ໄດ້ລະ ເອົາແຕ່ເຂົ້າປຸ້ນ. 50 70 75. ໂອ້ ຂົ້ວໝີ່ກໍມີ. ຂົ້ວໝີ່ເທົ່າໃດ? ຂົ້ວໝີ່ກໍມີຕົວະ. ເທົ່າໃດ? ຂົ້ວໝີ່ 15. ອໍ ເອົາຂົ້ວໝີ່ກໍໄດ້. ເອົາຂົ້ວໝີ່ບໍ່ ຖົງໜຶ່ງ? ຖົງໜຶ່ງ. ມາໄປໃສ່ຖົງໃຫ້ຕ່າງຫາກລູກ. ບໍ່ ເອົາໃສ່ນີ້ 25 ດຽວພວກນີ້ເປັນ 40 ລູກຫຼານ. ເອີ ໂອເຄ. ນ້ຳຫວານກໍມີເດ້ລູກ ຂະໜົມກໍມີ. ບໍ່ ເອົາແຕ່ອັນນີ້ກໍໄດ້ ພໍມີກັບອັນນີ້. ຕົວນີ້ຊອດຂອງເມືອງພຸ້ນບໍ່? ແມ່ຕູ້ ຫອມຕົວນີ້ຊອດຂອງເມືອງຫວາ? ຈະວ່າຫຍັງກໍລູກ? ຫອມຕົວນີ້ຊອດຂອງເມືອງພຸ້ນບໍ່? ເອີ ຊອດຫວາ? ຊອດໜອງອໍ. ອໍ ໂອເຄ. ນີ້ 40 60 ລູກ. ໂອເຄ ຂອບໃຈ. ລູກປາໜຸ່ຍມັນຊອດໜອງອໍ. ອໍ ໂອເຄ ໂອ້ ໄດ້ຂອງກິນແລງ. ຂອບໃຈເດີ. ໂດຍ. ໄປຕໍ່ ເຂົ້າໄປໃນນີ້ ຊອດໜອງອໍ ຫ້ອມ 11 ບ້ານໂນນແກ້ວ. ໂອ້ ອັນນີ້ຜັກບົ້ງ. ໄປ ເຂົ້າມາເບິ່ງ ທາງນັ້ນເຄີຍໄປຫຼາຍເທື່ອແລ້ວ ເຂົ້າທາງນີ້ບາດນີ້. ວ້າ ເຂົ້າມາຄັກ ບັນຍາກາດບ້ານໆເລີຍ ເກັບບັນຍາກາດໄປຕໍ່. ມັນບໍ່ຕັນແລ້ວກໍໂອເຄນະ ເນາະ. ເອີ ບ້ານໂນນແກ້ວ ຂຶ້ນກັບເມືອງສີໂຄດຕະບອງ. ບ້ານເຮືອນຢູ່ນີ້ ຫຼັງໃຫຍ່ຫຼັງງາມກໍມີ ຫຼັງທຳມະດາກໍມີ. ນີ້ຍັງຮອດໄປພຸ້ນເນາະ ເຂົ້າເຮືອນເຂົາເຈົ້າເນາະ. ເອີ ມີເກົ້າລ້ຽວຄລີນິກ ຍັງມີເກົ້າລ້ຽວ ເບື້ອງນັ້ນເກົ້າລ້ຽວ ຈະເປັນຫ້ອມບ້ານໂນນແກ້ວ. ໂອ້ ດິນອັນນີ້ມື່ນເວີຍ ຕີນລົດມື່ນ. ບັນຍາກາດບ້ານໆ. ໂອ້ ໝາກມ່ວງ ຍັງເປັນຢູ່ເນາະ ຍາມນີ້ກໍໄດ້. ສ່ວນຫຼາຍນີ້ຫ້ວຍໝົດແລ້ວ. ເພິ່ນປູກຫົວສີໄຄໃສ່ໜ້າເຮືອນກໍເປັນຢູ່ເດ້ ງາມດີ. ໂອ້ ທາງໜ້ານີ້ເປັນແຍກເລີຍ ແຕ່ບໍ່ຮູ້ວ່າຊິໄປທາງໃດບາດນີ້. ໄປຊື່ບໍ່ ຫຼືວ່າຊິລ້ຽວຊ້າຍ? ເຈີສາມແຍກ ສາມແຍກຫຼາຍໃຈອີກແລ້ວບາດນີ້. ລ້ຽວຊ້າຍດີ ລ້ຽວຂວາດີແລ້ວບາດນີ້. ເອີ ໄປທາງນັ້ນພຸ້ນ. ໂອ້ ຫັ້ນຊອດຂອງນ້ຳເນາະ. ໄປທາງນີ້ຊະ ທາງນັ້ນຈະເປັນຂອງນ້ຳ. ຕົວນີ້ກໍໜ້າຈະຊອດຂອງນ້ຳແມ່ນບໍ່? ໜ້າຈະຊອດຂອງນ້ຳຄືດຽວບໍ່? ຫຼືວ່າຕັນວະຕົວນີ້? ບໍ່ຕັນຕິວະ? ບ້ານເຮືອນເຂົາເຈົ້າເຂົ້າມາ ຄືວ່າຕັນເນາະ ດິນຢູ່ເຂດນີ້ ມັນຈະຫຶມໆນ້ຳໜ້ອຍໜຶ່ງ. ເຮືອນເຂົາເຈົ້າ ເອີ ຮ້ານຂາຍເຄື່ອງຫຍອກເຄື່ອງຍ່ອຍ. ໂອ້ ເຮົາບໍ່ເຄີຍເຂົ້າມາເດ້ ຄັ້ງແລກທີ່ເຂົ້າມາພ້ອມກັບທ່ານຜູ້ຊົມນີ້ແຫຼະ. ກໍເປັນ ໂອ້ ຊອດຕົວນີ້ລະ ຊອດອັນນີ້ ເຫັນກຳແພງ ຍັງບໍ່ແມ່ນຂອງເມືອງນະ. ຂອງເມືອງຕົວຕັດຢູ່ຕໍ່ໜ້າຕະຫຼາດເກົ້າລ້ຽວນະ. ຫຼາຍຄົນກໍໜ້າຈະເຫັນເນາະ ຕົວນັ້ນ ມັນມີຂອງເມືອງຕົວໜຶ່ງຢູ່ຫັ້ນ. ເຮົາມາສຸດແລ້ວ. ໂອ້ ນີ້ນ້ຳຫຶມອອກມາເນາະ ເຂົາເຈົ້າເທຊີມັງໃສ່ແລ້ວ ແຕ່ມັນຍັງຫຶມອອກມາຢູ່. ໂອ້ ຊອດອອກນີ້ວະ. ຈຶບ ແມ່ນບໍ່? ຕົວນີ້ແມ່ນຂອງເມືອງຫັ້ນບໍ່? ໂອ້ ຍັງບໍ່ໄດ້ແມ່ນເນາະ. ໂອ້ໂຫ ຍັງບໍ່ໄດ້ແມ່ນເດ້ ຍັງເປັນໝູ່. ໂອ້ ຕົວນັ້ນພຸ້ນຂອງເມືອງ. ຕົວນີ້ຍັງເປັນທາງໄປທາງນີ້. ເຮົາຊິອອກມາທາງນີ້ບໍ່ທຸກຄົນ? ໄປເບິ່ງບ່ອນຂອງເມືອງກ່ອນບໍ່? ໄປທາງໃດບັນຍາກາດຊິດີ? ທາງໃດກໍຢາກໄປເດ້ບັດນີ້ ຢາກເຫັນຫັ້ນນະເນາະ. ເອີ ໜ້າຈະກັບທາງຫຼັງເຮົາແຫຼະ ແຕ່ມາເບິ່ງຂອງນ້ຳນີ້ກ່ອນ. ໂອ້ ນ້ຳຂຶ້ນຫຼາຍແທ້ ມັນບໍ່ໄຫຼເລີຍຕົວະນີ້ ມັນຢູ່ຢູ່ນີ້. ນີ້ຈະໄປສຸດໃສ່ພຸ້ນ ຕະຫຼາດເກົ້າລ້ຽວພຸ້ນ. ນ້ຳມັນບໍ່ໄຫຼບໍ່ ຢູ່ຢູ່ແບບນີ້. ຕົ້ນກ້ວຍມັນກໍບໍ່ຕາຍເນາະ. ອອກໄປທາງນັ້ນພຸ້ນ ທາງໜ້າເຮົາ ຖ້າລົດຄັນດຳໆມັນມາ. ຕິດປາບໍ່? ນ້ຳມັນບໍ່ໄຫຼ. ໂອ້ ສະບາຍດີ. ຖ່າຍຄລິບລິດ. ໂອ້ ສະບາຍດີ ສະບາຍດີ. ຢູ່ໃສ? ເຮືອນຢູ່ນີ້ຫວາ? ໂອ້ ເຮືອນອ້າຍຢູ່ໃນນີ້ຫວາ? ໂອ້ ມື້ໜ້າມາໄປຫຼິ້ນນີ້. ອ້າຍນັ້ນເດ ອ້າຍຄຳ ອັນ ບຸນມາຫວາ? ຢູ່ບ້ານໜອງໜ້ຽວ. ໜອງໜ້ຽວໃນຫວາ? ເສັ້ນນີ້ຫວາ? ຂ້າມຂຶ້ນ ໂອ້ ກາຍວັດດົງໂປ່ງແລ້ວລ້ຽວຊ້າຍ. ແມ່ນຫວາ? ລ້ຽວຊ້າຍ ຂີ່ເຂົ້າໄປ. ໂອ້ ບໍ່ເຫັນ. ໄປທາງໃຫຍ່ກໍ ບັດຂ້າມຮອດຕະຫຼາດແລ້ວລ້ຽວຊ້າຍຄືເກົ່າ. ອໍ ໝູ່ນັ້ນລະ. ມື້ໜ້າມາຫຼິ້ນແຖວນີ້ ຮ້ານປຽກຮ້ານປິງ. ຂ້ອຍເບິ່ງເຟສນີ້ ຢູທູບ. ຢູທູບ ເຫັນ ມີຄົນຢູທູບເຫັນເຈົ້າ ຄົນທີ່ນາຄຳວັດໃຈແຖວ ຖ່າຍຢູ່ແຖວນີ້. ນ້ຳຂອງ. ແມ່ນ ອັນນີ້ເຫັນຕົວເອງແລ້ວບັດນີ້. ເລີກອອກການແລ້ວຕິ? ຮະ? ຍັງບຳນານແລ້ວ? ເຂົ້າບຳນານເດ້. ອໍ ສະບາຍແລ້ວສິ ບຳນານແລ້ວ. ບຸນມາເຂົ້າ ອອກມາແລ້ວ. ບຸນມາເຂົ້າກ່ອນອ້າຍ. ວ່າ ອ້າຍເຂົ້ານຳຫຼັງ. ອໍ ປີໜຶ່ງແລ້ວ. ອໍ ບຸນມາໄດ້ 2 ປີ. ແມ່ນຫວາ? ອໍ ເຂົ້າອັນນີ້ ຕົວນີ້ກໍເຂົ້າອັນນີ້ ເຂົ້າ ນີ້ຫວາ? ເຂົ້າ ບໍ່ເປັນຫຍັງ. ເຮົາເຫັນດົນລະ ຍັງ ລືມໝົດອັນໂທລະສັບ ເບີມີແຕ່ເຟສຫັ້ນແຫຼະ. ເຟສ ເບີກະ ເຟສຂອງຂ້ອຍ ເບີ 565 ກັບ 2 ເອົາ 5 ເບີໂທມັນ 5577345. ມື້ໜ້າ ໂອເຄ ມື້ໜ້າມາຫຼິ້ນນຳດຽວ ໂອເຄ. ວ່າເຮົາໄປທາງໜ້ານີ້ໂຕ ລົດລາວຊິໄປທາງນັ້ນບໍ່? ໂອ້ ລົດທ່ຽວຫຼາຍເນາະ ຍາວພຸ້ນແຫຼະ. ຈື່ອ້າຍເພິ່ນໄປ ຕອນນັ້ນຊ່ວງໂຄວິດເນາະ ອ້າຍເພິ່ນໄປປະຈຳການຢູ່ບ່ອນເຮົາເຮັດວຽກ. ບຳນານແລ້ວ ເພິ່ນເຮັດວຽກເຮັດການນຳລັດຫຼາຍເດືອນ ຫຼາຍປີແລ້ວແຫຼະ ບໍ່ແມ່ນຫຼາຍເດືອນ ຈົນບຳນານແລ້ວ ກະສຽນບຳນານແລ້ວ. ເຮືອນເພິ່ນຢູ່ເຂດນີ້ເນາະ. ລົດຫຼີກບໍ່ໄດ້. ໄປຕໍ່ ໄປຕໍ່. ບັນຍາກາດບ້ານໆ ໄປທາງເມື່ອກີ້ລອກຄອງເມືອງໄປຄືກັນເນາະ, ແຕ່ເຮົາມາແບບນີ້ມັນຈະໄດ້ສຳຜັດວິຖີຊີວິດບ້ານໆຫຼາຍກ່ອນ. ບ້ານເຮືອນ. ໂອ້ ນີ້ເຂົາເຈົ້າມີງົວຢູ່ນີ້ເນາະ, ຂັງລ້ຽງຢູ່ແບບນີ້ເລີຍ. ນີ້ລ້ຽງງົວຢູ່ແບບນີ້ເລີຍ. ໂອ້ ເຂົາເຈົ້າຢູ່ເຂດນີ້ຈະເໝັນອັນໜຶ່ງເລີຍ ເໝັນຂີ້ມັນ. ນີ້ເຮົາມານີ້ກໍຍັງກິ່ນອອກມາເຂດນີ້. ໂອ້ ເຮືອນຫຼັງນີ້ ເຮືອນຊົງລາວເດີມ. ອໍ ມາຊອດນີ້ແລ້ວບັດນີ້. ຮ້ານພວກບຸບເຟ. ໂອ້ ທາງໃນມີບຸບເຟ ເປັນຮ້ານບຸບເຟ. ນີ້ເປັນຮ້ານອາຫານທີ່ ເຝີແຊບຫວາ ເຝີແຊບ ເປັນຮ້ານເຝີ. ບຸບເຟໜອງອໍ້. ໂອ້ ໄປທາງນີ້ຊອດເອົາໜອງອໍ້. ວ້າ ມາຊອດໃສ່ທາງເບຕົງທາງດີລະ. ໂອ້ ຕົ້ນກ້ວຍນີ້ງາມເນາະ. ຈຶບໆ ເຮົາໄປຊື້ທຸກຄົນເດ້. ນີ້ບ້ານເຮືອນເຂົາເຈົ້າຢູ່ເຂດທາງນັ້ນ ເຮືອນຊົງລາວເດີມ. ມື້ນີ້ເຮົາຊອດ ເຮົາໄປທີໜຶ່ງແລ້ວໂຕນີ້ ບ້ານໂນນຂີ້ເຫຼັກ ເຂົ້າໄປທາງນັ້ນ ເຮົາອອກໄປທາງນີ້. ໂອ້ ລົດບັນທຸກທ່ຽວຫຼາຍເນາະ. ໂອ້ ດຽວວ່າມີຂີ້ຝຸ່ນໜ້ອຍໜຶ່ງ. ນີ້ເປັນຮ້ານເສີມສວຍ ບ້ານເຮືອນເນາະ ບັນຍາກາດບ້ານໆ ຕັດຜົມ ລົດທ່ຽວຫຼາຍຢູ່ເນາະ ໄປໆມາໆ. ໂອ້ ເຮືອນຫຼັງນີ້ງາມເວີຍ ນີ້ເຂົາເຈົ້າລໍເຊົ່າຂາຍ ແຕ່ວ່າຄືບໍ່ມີຄົນຢູ່. ສ່ວນຫຼາຍເຮືອນຫຼັງໃຫຍ່ໆ ຈະບໍ່ມີຄົນຢູ່. ນີ້ຕ້ອງການຂາຍຫຼືເຊົ່ານີ້ ໂອ້ ບໍ່ມີຄົນຢູ່ເນາະ. ຊອດໃສ່ ທົ່ງກົງພຸ້ນເດ້ທຸກຄົນນີ້ ເຂດບ້ານໂນນແກ້ວອັນນີ້. ຊອດອອກເຂດບ້ານທົ່ງກົງພຸ້ນເລີຍ ບໍ່ເປັນຫຍັງ ເບິ່ງຍາວໆມາເລີຍ ລ້ຽວທາມ ລ້ຽວທາມ. ໂອ້ ນີ້ເຂົາເຈົ້າເຮັດຫຍັງ ຄືຂາຍເຄື່ອງຂາຍຂອງຢູ່ເຂດນີ້ຫຼາຍແທ້. ໂອ້ ລົດຈອດ ນີ້ຂາຍຜັກຂາຍໝີ່. ໂອ້ ເຂົາເຈົ້າເອົາລົດໄປຈອດໄວ້ຊື່ໆເນາະ ຄິດວ່າເຂົາເຈົ້າລົງລາດລົງຫຍັງ. ອໍ ລົດລາກ ລົດລາກເຂົ້າມາ ຂາຍເຂົ້າຂາຍນ້ຳ. ໂອ້ ມີຕະຫຼາດຢູ່ນີ້ເດ້ເນາະ ຕະຫຼາດນ້ອຍ ຕະຫຼາດຊຸມຊົນ ປີ້ງເປັດເລືອດແປງ. ໂອ້ ຢູ່ໃນພຸ້ນຄັກເດ້ ໜ້າລົງໄປກິນພຸ້ນ. ທາງນັ້ນເປັນວັດເນາະ ເຂົ້າໄປເບິ່ງວັດຢູ່ເບື້ອງນັ້ນທຸກຄົນ ວັດບ້ານໂນນແກ້ວ. ຈຶບໆ ໄດ້ມາແລ້ວກໍລອງຕ້ອງເລາະເບິ່ງ ຝຣັ່ງບໍ່ໄດ້ມາເດ້ ໄດ້ມາແລ້ວໃຫ້ມັນເສຍທ່ຽວ. ໂອ້ ເພິ່ນເຮັດທາງເຂົ້າໄປດີເລີຍ ບໍ່ມີໂຕໝາຕິບໍ ຄັນມີໂຕໝານີ້ກໍຢ່າຢ້ານ. ປ່າກ້ວຍ ເຮືອນເຂົາເຈົ້າ ເຂດນີ້ຍັງເຫັນເຮືອນຊົງລາວເດີມຫຼາຍຢູ່. ໂອ້ໂຍ ໂຍ ໂຍ ວັດບ້ານໂນນແກ້ວ ໂພນສະຫວັນນາລາມ. ເບິ່ງໂຕໝາຕິວະ. ໂອ້ ມີຢູ່ ໜ້າຈະບໍ່ເຫົ່າບໍ. ນີ້ຕົວສິງເນາະ ສອດເບິ່ງນັ້ນເດ້ຕິ ສອດບໍ່ ບໍ່ສອດ. ສອດຢູ່. ໂອ້ ສອດຄືກັນ. ມີເຂົ້າໄດ້. ໂອ້ ນີ້ສິງວັດ. ກວ້າງຢູ່ເນາະ. ນີ້ເຂົ້າທາງນີ້ກໍໄດ້. ໂອ້ ຍັງມີທາງອອກໄປ. ໂອ້ ມີອັນນີ້ ມີໂຮງຮຽນຫວາ. ໂອ້ ມີໂຮງຮຽນ. ອອກໄປຄືນ. ວັດ. ໂອ້ ເພິ່ນຕີກອງ ຕຶມ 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 ຕຶມ. ນີ້ ໄອ້ໂຈ້ຕີກອງ. ຕຶມ ຕຶມ ຕຶມ. ໄປຕໍ່. ຕຶງ ຕຶງ. ໄປ ອອກໄປຕໍ່. ໂອ້ ຊົ່ວໂມງໜຶ່ງແລ້ວຄລິບເຮົາ ເປັນຫຍັງເນາະ ເບິ່ງແບບຍາວໆ. ອອກໄປແລ້ວບັດນີ້ ຕຶກໆ. ເບິ່ງແບບຍາວໆເລີຍຄລິບຂອງເຮົາທຸກຄົນເອີຍ. ຈຸໃຈເລີຍ ໄດ້ເບິ່ງຄລິບເຮົາລະ. ໂອ້ ລົດໃຫຍ່ບັນທຸກທ່ຽວຫຼາຍຢູ່ເນາະ ທາງ. ໂອ້ ຮ້ານຂາຍເຄື່ອງຂາຍຂອງກໍຫຼາຍ. ຂາຍເຄື່ອງມືສອງ ມືສອງ ນີ້ຕາມມານີ້ ມືໜຶ່ງ ມືສອງ ເຄື່ອງໄຟຊອກໄຟຊັ່ນ. ຂາຍດິນຢູ່ໃນ ໃຊ້ພາສາຈີນນຳ. ເຮົາເຫັນປະກາດຂາຍດິນນີ້ ບໍ່ມີປ້າຍໃດວ່າບໍ່ມີອັນພາສາຈີນ. ແຕ່ວ່າສ່ວນຫຼາຍຂອງຄົນ ເພາະວ່າຄົນຈີນເຂົ້າມາຫຼາຍຫັ້ນນະ ເຂົາເລີຍໃຊ້ພາສາຈີນ. ໂອ້ ນີ້ເຂົາເຈົ້າມາເບິ່ງລົດ ຊື້ລົດເດ້ ລົດມືສອງ ມືໜຶ່ງ ມືສອງ. ຮ້ານແປງລົດຈອກລົດຈັກນີ້ກໍລາຍໄດ້ດີເດ້ທຸກຄົນ ຫຼາຍ ອັນນີ້ກໍໄດ້. ເຮົາເຫັນອ້າຍໜຶ່ງຢູ່ວັດໄຕ ລາວກໍວ່າເຮັດມາໝົດແລ້ວເນາະ ເລື່ອງຫາຂາຍເຄື່ອງໄປຕາມຕະຫຼອກຕະຫຼາດນັດນີ້ ບາດມາເຮັດຮ້ານແປງລົດຈັກແລ້ວ ເພິ່ນໄດ້ດີກ່ອນຕົວນັ້ນອີກວ່ານີ້. ໄດ້ຢູ່ຢ້າວຢູ່ເຮືອນແບບບໍ່ໄດ້ໄປນອນໄປນາເລື້ອຍໆນະ ນອນນຳລົດນຳລາງ ຢູ່ນຳຕະຫຼາດຕະລີໄປຫັ້ນ. ອັນນັ້ນມັນກໍເປັນຂໍ້ດີອີກແບບໜຶ່ງເນາະ. ໂອ້ ນີ້ມາເປີດຢູ່ນີ້ ມີອາເມຊອນນຳ ມີກອກໆ ເຈມາກນີ້ ກອກໆ ເອັມມາກ ຫຼາຍຕົວນີ້ ແບຣນເກົາຫຼີ ຂະຫຍາຍບັກຫຼາຍໆເລີຍຕົວນີ້. ໂອ້ ນີ້ນ້ຳມັນໄຫຼມາແຕ່ໃສ? ມັນໄຫຼມາແຕ່ເທິງ. ໂອ້ ເຂົ້າຮ້ານເຂົາເຈົ້າ. ໂອ້ ມັນຫາຕັ້ງໄຫຼແບບນີ້ເນາະ. ເຈົ້າກໍ່ນີ້ລັດໄວ້ແລ້ວ ກັນໄວ້ແລ້ວ ມັນເຄີຍໄຫຼອອກມາ. ນີ້ມັນໄຫຼລົງມາແຕ່ພຸ້ນ ທາງເຂດໂຮງຮຽນນັ້ນພຸ້ນ ບ່ອນເສັງໃບ. ໂອ້ ມັນໄຫຼຮ່ອງຕັນວ່າ ຮົ່ວທາງມາແບບນີ້ເລີຍ. ເຂົ້າໄປໄທອັນກະຊວງອັນນັ້ນນະທຸກຄົນ ແບບຕໍ່ເຕັກນິກລົດນະ. ກົມຄຸ້ມຄອງພາຫະນະນະຄອນຫຼວງວຽງຈັນ ແມ່ນຫຍັງປະມານນີ້ແຫຼະ. ໂຍທາທົ່ງປົ່ງ ວ່າຊີ້ຊະ. ຫຼາຍຄົນໜ້າຈະຮູ້ໃນຊື່ນີ້. ຍາມແລງບ້ານເຮົາ. ລົດບັນທຸກແກ້ວຫຼາຍເນາະ ຮ້ານຂາຍລົດຍັງເຫັນຫຼາຍຢູ່ເດ້. ລົດບັນທຸກໃຫຍ່ໆກໍທ່ຽວເຂົ້າມາຫຼາຍຢູ່. ເຮົາຈະເບິ່ງອອກໄປຈົນຮອດຖະໜົນເລກທີ 13 ເນາະ 13 ສີໄຄນະ ບໍ່ແມ່ນສີໄຄ ທົ່ງປົ່ງ ຖະໜົນເລກທີ 13 ເໜືອ ເຂດບ້ານທົ່ງປົ່ງ ຍັງມີດິນວ່າງຫຼາຍຢູ່ເນາະ ຍັງມີດິນວ່າງຫຼາຍຢູ່. ນີ້ຄືດິນວ່າງ ເຂົາເຈົ້າບໍ່ໄດ້ຕິດປ້າຍຂາຍໃຫ້ ຫຼືວ່າໃຫ້ເຊົ່າ ເປັນດິນວ່າງໄວ້ຊື່ໆ. ເຈົ້າຂອງເຂົາເຈົ້າໜ້າຈະບໍ່ໄດ້ໃຫ້ເຊົ່າໃຫ້ຫຍັງ. ຖ້າຈຸດໃດເຂົາເຈົ້າຂາຍ ຫຼືໃຫ້ເຊົ່ານີ້ ເຂົາເຈົ້າຈະຕິດປ້າຍໃສ່. ບ້ານເຮືອນ ນີ້ຂາຍດິນພ້ອມເຮືອນໂຕນີ້. ໂອ້ ເບິ່ງຕີນເຮົາທຸກຄົນ ຂີ້ຕົມເຕັມເລີຍ. ຖີບ ປັ່ນລົດຖີບ. ພວກນີ້ເປັນປ້ຳນ້ຳມັນພາສ ນີ້ເປັນຮ່ອມເຂົ້າໄປບ້ານເຂົາເຈົ້າ ທາງເຂົ້າຮ່ອມບ້ານ. ລົດບັນທຸກໃຫຍ່ນີ້ຜ່ານເຂົ້າມາຫຼາຍເລີຍ. ຍອມແຕ່ເຂົາເຈົ້າເຈາະທໍ່ລົດຈັກອັນນີ້ ສຽງດັງໆ. ເປັນໝູ່ບ້ານເຂົ້າໄປໃນພຸ້ນ ໜ້າຈຶ່ງມາເຂົ້າໄປຮ່ອມນີ້ເນາະ. ຍັງຫຼາຍຮ່ອມຫຼາຍຊອຍ ແຕ່ມື້ນີ້ໄປມັນຈະຄ່ຳເນາະ. ໂອ້ ນີ້ເຂົາເຈົ້າຂາຍປາ ປາ ຂາຍປາເນາະ. ນີ້ເປັນໂຮງຮຽນເດ້ ພາສາຈີນ. ວ່າຊິເຂົ້າໄປເບິ່ງປາອັນຢາເລີຍ. ໂອ້ ນີ້ມີທົ່ງນາຢູ່ນີ້ ດິນວ່າງຢູ່ນີ້ຫຼາຍຢູ່. ລົດໃຫຍ່ເຂົ້າມາຫຼາຍ. ທາງນີ້ຍັງເປັນທົ່ງກວ້າງຢູ່ ແບບທົ່ງຫຍ້າ. ຂາຍຜັກຂາຍໝີ່. ໂອ້ ນີ້ເປັນໜອງ ໂອ້ ເປັນນ້ຳມັນ ເປັນແມ່ນ້ຳ ປ້ຳນ້ຳມັນ. ເອົາປິ່ນກ້ອງໄວ້ພຸ້ນບໍ ທ່ານຜູ້ຊົມຊິລາຍຕາ. ໂອ້ຍ ໃຫຍ່ເລີຍໂຕນີ້ເນາະ ເຂົາເຈົ້າເຮັດເຮືອນຢູ່ຂ້າງຫຼັງ. ມັນເປັນຊາຍສີ່. ໂອ້ ຍາມນີ້ລະດູການໝາກແຕງຫຼາຍທຸກຄົນ. ເຂົາເຈົ້າມາຂາຍເຕັມເລີຍ ແຕງຫຼາຍ. ຍັງມີຫ້ອມເຂົ້າໄປພຸ້ນເດ້ ນີ້ເປັນໝູ່ບ້ານເຂົ້າໄປພຸ້ນ. ເຂົ້າເລາະຫ້ອມມັນຄັກ ບັນຍາກາດດີ ມັນຊຸ່ມແບບບັນຍາກາດບ້ານໆ. ແຕ່ມື້ນີ້ມັນຄ່ຳລະ ຢ້ານມັນອອກໄປທາງນີ້ຊິຄືນ ແລ້ວກໍເປັນການປິດຄລິບລະ. ຄ່ຳຫຼາຍມັນກໍມືດເນາະທຸກຄົນເນາະ ບໍ່ເຫັນຫຍັງ. ເຂດບ້ານທົ່ງກົງນະ ເຂດນີ້. ຂາຍຜັກ ຂາຍໝີ່ ຂາຍປູ ຂາຍປາ ຢູ່ຕາມແຄມທາງ. ຜູ້ພໍດີເພິ່ນສັນຈອນຜ່ານໄປກໍແວ່ຊື້ແລ້ວກໍແລ້ວ ບໍ່ຖ້າໄປຕະຫຼາດ. ໄປຕະຫຼາດຕ້ອງໄດ້ຈອດລົດເນາະ ລົງໄປຊື້ແບບ ແຕ່ວ່າມັນກໍມີແລ້ວແຕ່ເງື່ອນໄຂຂອງຂໍ້ສະດວກຂອງໃຜລາວເນາະ. ມີຮ້ານປີ້ງ ປີ້ງໝູ. ດິນແຄມທາງນີ້ເຮັດໄດ້ສາລະພັດຢ່າງທຸກຄົນ. ເຮົາມີຄວາມສາມາດດ້ານໃດ ແລ້ວເປີດຢູ່ ບໍລິການຢູ່ແຄມທາງນີ້ມັນໄດ້ເລີຍ ຫາເງິນງ່າຍໆເລີຍບາດນະ. ເຮົາຢູ່ເຮືອນຊື່ໆ ເຂົາກໍເອົາເງິນໃຫ້ເຮົານະ. ເຮົາເຮັດຢູ່ເຮືອນເຮົາເດ້. ຖ້າຢູ່ຕະຫຼາດຕະລີກໍ ໂອ້ ຍິ່ງຍາວ ໂອ້ ເຂົ້າໄປວັດ. ອັນນີ້ເປັນຫຍັງວະ? ບ້ານຈັດສັນ. ໂອ້ ນີ້ລົດຈອດນີ້ຫຼາຍແທ້ ລົດກະລາລົດ. ບາງຄົນເຂົາເຈົ້າກໍເຮັດສ້າງເປັນຕຶກມ້ຽນ ແລ້ວກໍໃຫ້ຄົນມາເຊົ່າແບບນີ້ເນາະ. ແລ້ວກໍເກັບເງິນຢ່າງດຽວບາດນີ້. ມີດິນຢູ່ແຄມທາງ ເດືອນໜຶ່ງບໍ່ແມ່ນນ້ອຍໆ. ໂອ້ ທາງໃນເປັນໝູ່ບ້ານຈັດສັນເນາະ ນີ້ໃຫຍ່ກວ້າງເດ້. ເຮືອນຫຼັງນີ້ອາຍຸຫຼາຍປີແລ້ວເດ້. ເຮົາເບິ່ງຈາກກຳແພງເຂົ້າໄປໃນຕົວນີ້ ແບບເຄີຍມີເງິນແຕ່ດົນ ຂາຍແລ້ວໃຫ້ເຊົ່າ. ເບິ່ງນັ້ນ ເຮືອນໄມ້ຊົງລາວເດີມ ເຮືອນຫຼັງໃຫຍ່ໆນີ້ ຄືເຮົາວ່າແຫຼະ ສ່ວນຫຼາຍຕິດປ້າຍຂາຍແລ້ວກໍໃຫ້ເຊົ່າ ຂາຍແລ້ວກໍໃຫ້ເຊົ່າ. ເຂົາເຈົ້າໜ້າຈະໄປເຮັດກິດຈະການຢູ່ບ່ອນອື່ນ ຍ້າຍບ່ອນຢູ່ ອີ່ຫຍັງໄປປະມານນີ້. ຜູ້ສາວ ໂອ້ ມີລົດຫຼາຍ ແລ້ວມີລົດບໍລິສັດຂົນສົ່ງສິນຄ້າ. ນີ້ຫຼັງງາມໆ ຫຼັງໃຫຍ່ໆ ກໍມີ. ບ້ານເຮືອນເຮັດໃໝ່ ສອງຊັ້ນ ໂຮງຮຽນ. ໂອ້ ນີ້ມີລົດຫຼາຍເວີຍໂຕນີ້ ບໍລິສັດຂົວທາງຕິ ລົດເກດ ລົດຈົກ. ບ້ານເຮືອນບາງຫຼັງຄືບໍ່ມີຄົນຢູ່ເລີຍ. ດິນໃຫ້ເຊົ່າ ໂອ້ ຫຼາຍ. ຕຶກໂຕນີ້ກໍສູງໆ ກໍເຮັດນີ້ ມີຄົນມາເຊົ່າຢູ່. ບ້ານທົ່ງປົ່ງ ເມືອງສີໂຄດຕະບອງ ຂຶ້ນກັບເມືອງສີໂຄດຕະບອງ. ຂີ່ລົດຖີບລອບບ້ານໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນແລງມື້ນີ້ທຸກຄົນ ຖືວ່າໄດ້ຍາວສົມຄວນ ຊົ່ວໂມງປາຍ. ນີ້ເປັນມັດທະຍົມສຶກສາຕອນປາຍທົ່ງປົ່ງ ໂຮງຮຽນ ທາງໜ້ານີ້ຕະຫຼາດເດ້ ລົດຫຼາຍໆ ຊຸມຊົນຫຼາຍໆເນາະນີ້ ບ່ອນເຂົາເຈົ້າເອົາເງິນມາຈັບຈ່າຍໃຊ້ສອຍນີ້ ກໍຈະມີຄວາມຈະເລີນແບບຄຶກຄື້ນໜ້ອຍໜຶ່ງ. ໂອ້ ທາງຊອຍໄປບາງຫ້ອມ ທາງນັ້ນເປັນທາງຄອນກຣີດ ບາງດ້ານກໍຍັງເປັນທາງແບບທາງແດງ. ໂອ້ ລົດຄົນຫຼາຍເນາະ ເຈົ້າແວ່ຊື້ຂອງຢູ່ຂອງກິນຢູ່ນີ້. ຈຸດເສດຖະກິດແຫຼະນີ້ ຈຸດຊື້ ຈຸດແລກຊື້ແລກຂາຍຕ່າງໆນານາ. ເປັນຕະຫຼາດ ຕະຫຼາດທົ່ງປົ່ງ. ໂອ້ ລົດຫຼາຍ ທາງນີ້ກໍຫຼາຍຄືດຽວ ທາງນີ້ກໍຫຼາຍຄືດຽວ. ຄຶກຄື້ນດີຢູ່ເດ້ ຈອດນີ້ແລ້ວປິ່ນກ້ອງເນາະ. ປິ່ນກ້ອງໄປທາງຫຼັງ ນີ້ເຂດຕະຫຼາດເນາະ ເຂດຊຸມຊົນ. ເຮືອນຫຼັງໃນໃຫຍ່ເວີຍ ກຳແພງບັກໃຫຍ່ເວີຍ. ໂອ້ ທາງນີ້ລົດໃຫຍ່ຍາວ ເຂົ້າໄປບ້ານໄປຊ່ອງແລ້ວບໍ່ ເຂົາເຈົ້າບ້ານຢູ່ໃນເດ້ເນາະ. ຍາມແລງຄ່ຳລົງນ້ຳສັ່ນ. ໂອ້ ທາງໃນສຽງນົກຫຼາຍເວີຍ. ກາຍໂຄ້ງທາງໜ້ານີ້ກໍຈະສອດໃສ່ເສັ້ນທາງເລກທີ 13 ລະ ຮ່ອມ 3/2 ທົ່ງປົ່ງ. ໂອ້ ຕົວນີ້ເປັນທາງເປັນດົງແລ້ວເນາະ ເຂົ້າໄປເປັນດົງຫຼາຍລະ ເປັນດົງ ເປຕອກເປຕົງ. ບາງບ່ອນກໍຍັງເປັນທາງແດງແບບ ໂອ້ ໜາວນອນ. ໂອ້ ຍົນຂຶ້ນມາແຕ່ສະໜາມບິນ ການບິນລາວ ລັກຂົນເຂົ້າຟ້າ. ເບື້ອງນັ້ນເປັນມິນິມາດ ບິກຊີ. ເຂດທົ່ງປົ່ງນີ້ກະ ທາງໃຫຍ່ນີ້ສອງຂ້າງທາງນີ້ຄຶກຄື້ນໝົດເນາະ ເປັນເຂດເສດຖະກິດທີ່ດີ. ໂອ້ ທາງນີ້ຍັງມີດິນກວ້າງຫຼາຍຢູ່ ທາງໜ້ານີ້ສອດທາງໃຫຍ່ແລ້ວເດ້ທຸກຄົນເອີຍ. ອອກໄປອີກໜຶ່ງກໍປິດຄລິບແລ້ວເນາະ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປ ວ່າເຮົາຈະໄປຖ່າຍໃສ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມນະ. ນີ້ສອດໃສ່ທາງໃຫຍ່ແລ້ວ ເບື້ອງນັ້ນກໍສອດໄປທາງນັ້ນພຸ້ນແຫຼະ ສອດໃສ່ທາງໜອງແຕ່ງ ໜອງບຶກ ໜອງແຕ່ງເນາະ ໜອງແຕ່ງ ແຕ່ງ ທາງໜ້າໄປເບື້ອງນີ້ຈະໄປສີໄຄ ນີ້ໂຮງໝໍປົວຕາທົ່ງປົ່ງ ສອດໃສ່ທາງໃຫຍ່ລະ. ໂອ້ ຖືວ່າຍາວສົມຄວນໃນຄລິບວິດີໂອນີ້ 1 ຊົ່ວໂມງ 21 ນາທີເນາະ. ໄປຮອດເຂດທາງໜ້າລະປິດຄລິບອີກໜ້ອຍໜຶ່ງກ່ອນ. ໂອ້ ແມ່ນຫຍັງເຂົ້າຕາ. ກະຊວງສາທາລະນະສຸກ ສູນປົວຕາ ແລະ ຮັກສາສຸຂະພາບຕາ. ຝາກລົດຈັກລົດໃຫຍ່. ທາງໜ້ານີ້ມີຕູ້ ATM ເນາະ. ຈອດນີ້ປິດຄລິບລະ. ນີ້ມີຕູ້ກົດເງິນນີ້ ເຂົາເຈົ້າມາກົດເງິນຢູ່ນີ້. ຈຶບ ປະໂທ້ ຍາວສົມຄວນຄລິບນີ້ເນາະ. ຂອບໃຈທຸກທ່ານທີ່ຕິດຕາມຮັບຊົມທຸກຄົນ. ຄລິບວິດີໂອນີ້ໂຈະໄວ້ພຽງສ່ຳນີ້ລະ ຍາວສົມຄວນເນາະ. ເອົາ ຂອບໃຈ ພົບກັນໃໝ່ທຸກຄົນ ສະບາຍດີ. ຢູ່ບ້ານເຮົາມ່ວນແທ້ລະນາ ເຖິງແມ່ນເຮັດນາກິນປາກິນປົ່ນ ແກງໜໍ່ສົ້ມໃສ່ກັບປາຂໍໂທດ ມີຄວາມສຸກເຫຼືອລົ້ນ ບ້ານເກີດເມືອງນອງ. ຢູ່ບ້ານເຮົາເຂົ້າຫອມປ່າໄມ້ ປາຕອນປາໄຊ ສັດໃນດົງປ່າ ຜັກເຕັມດາວ ທຳມະຊາດສ້າງມາ ມີຜັກຫວານໜໍ່ຂ່າ ທັງໜໍ່ຈາ ໜໍ່ລັນ. ບ້ານຂອງເຮົາຜາສຸກໃຈຫຼາຍ ຍາມເຂົ້າໃໝ່ຫອມອາຍຫົມຫວນ ມື້ປີໃໝ່ໄປຫາຫຼິ້ນຫົດສົງ ເດືອນ 11 ນ້ຳລົງ ໄຫຼເຮືອໄຟມ່ວນຊື່ນ. ຊ່ວງເຮືອຍາວສຽງກອງຕຸ້ມເປິງ ຕຸ້ມເປີດເປິງ ຕຸ້ມເປີດຕຸ້ມເປິງ ສຽງລຳເສີງຊິງສາບແຄນຍາວ ມ່ວນຫຼາຍບ້ານເຮົາ ມ່ວນແທ້ມ່ວນວ່າ ຢູ່ເທິງເຊີງແຮເປັນແພຟ້ອນໄປ ບໍ່ວ່ານ້ອຍວ່າໃຫຍ່ ຊາຍໜຸ່ມຊຸມສາວ ຜູ້ເພິ່ນເຖົ້າຫົວຂາວກະແຮ່ງຟ້ອນ ແຮ່ງມ່ວນ. ບ້ານຂອງເຮົາຜາສຸກໃຈຫຼາຍ ຍາມເຂົ້າໃໝ່ຫອມອາຍຫົມຫວນ ມື້ປີໃໝ່ໄປຫາຫຼິ້ນຫົດສົງ ເດືອນ 11 ນ້ຳລົງ ໄຫຼເຮືອໄຟມ່ວນຊື່ນ. ຊ່ວງເຮືອຍາວສຽງກອງຕຸ້ມເປິງ ຕຸ້ມເປີດເປິງ ຕຸ້ມເປີດຕຸ້ມເປິງ ສຽງລຳເສີງຊິງສາບແຄນຍາວ ມ່ວນຫຼາຍບ້ານເຮົາ ມ່ວນແທ້ມ່ວນວ່າ ຢູ່ເທິງເຊີງແຮເປັນແພຟ້ອນໄປ ບໍ່ວ່ານ້ອຍວ່າໃຫຍ່ ຊາຍໜຸ່ມຊຸມສາວ ຜູ້ເພິ່ນເຖົ້າຫົວຂາວກະແຮ່ງຟ້ອນ ແຮ່ງມ່ວນ. ຄົນລາວເຮົານັ້ນຫາກສະຫງົບຮົ່ມເຢັນ. ແດນດິນຖິ່ນຈຳປາ ສົມສາຍາ ພະແມວສຽງແຄນ ທຳມະຊາດສວຍງາມແຮງ ອາບນ້ຳໃສ ໃສ່ລົມພັດເຢັນ ໃຜມາແລ້ວບໍ່ຢາກຈາກ ຕົກຫຼຸມຮັກເມື່ອໄດ້ມາເຫັນ ຍັງມີຫຼາຍບ່ອນທີ່ເປັນມໍລະດົກໂລກທີ່ເຂົາສ້າງລືກັນ. ຄົນລາວຮັກຫໍປອງດອງ ມີ 12 ມີຄອງ 14 ມີບຸນປະເພນີຫຼາຍຮ້ອຍປີທີ່ສືບສານ ຊ່ວງເມື່ອບຸນອອກພັນສາ ເຖິງເດືອນ 5 ປີໃໝ່ສົງການ ເດືອນ 6 ທີ່ເຂົາກ່າວຂານ ເຮົາພາກັນນຳມາເສີງບັ້ງໄຟ. ໂອ້ຍ ມ່ວນເດ້ ຫົວສຽງຂັບລຳ ປະສານກັນສຽງແຄນເປົ່າໄຊ ຫົວສຽງເສີງບຸນບັ້ງໄຟ ຢູ່ແດນໃດຈະເໝືອນເມືອງລາວ ແມ່ນ້ຳທີ່ມີຫຼາຍສາຍ ເໝືອນດັ່ງລາວມີຫຼາຍຊົນເຜົ່າ ແລ້ວໄຫຼເຕົ້າໂຮມກັນເຂົ້າ ເປັນແມ່ນ້ຳຂອງສາຍດຽວ ຄົນລາວຈະຢູ່ແຫ່ງໃດ ຮັກແພງກັນໄວ້ເໝືອນລູກແມ່ດຽວ ຢ່າລືມເດີສຽງແຄນແດນເຂົ້າໜຽວ ຮັກກັນກົມກຽວເດີພີ່ນ້ອງຂອງລາວ. ປີໃໝ່ກໍພັກການ ກັບເມືອບ້ານສົມມາພໍ່ແມ່ ລະລຶກຄຸນທີ່ດູແລ ລ້ຽງລູກຈົນໃຫຍ່ກາໜ້າຂາວ ຖືເປັນມື້ສັນພັນດີ ເປັນປະເພນີຂອງປວງຊົນລາວ ແລ້ວແຕ່ພາຂວັນພາເຂົ້າ ເຕົ້າໂຮມກັນເຂົ້າຜູກແຂນເອີ້ນຂວັນ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ. ມ່ວນເດ້ ຫົວສຽງຂັບລຳ ປະສານກັນສຽງແຄນເປົ່າໄຊ ຫົວສຽງເສີງບຸນບັ້ງໄຟ ຢູ່ແດນໃດຈະເໝືອນເມືອງລາວ ແມ່ນ້ຳທີ່ມີຫຼາຍສາຍ ເໝືອນດັ່ງລາວມີຫຼາຍຊົນເຜົ່າ ແລ້ວໄຫຼເຕົ້າໂຮມກັນເຂົ້າ ເປັນແມ່ນ້ຳຂອງສາຍດຽວ ຄົນລາວຈະຢູ່ແຫ່ງໃດ ຮັກແພງກັນໄວ້ເໝືອນລູກແມ່ດຽວ ຢ່າລືມເດີສຽງແຄນແດນເຂົ້າໜຽວ ຮັກກັນກົມກຽວເດີພີ່ນ້ອງຂອງລາວ. ປີໃໝ່ກໍພັກການ ກັບເມືອບ້ານສົມມາພໍ່ແມ່ ລະລຶກຄຸນທີ່ດູແລ ລ້ຽງລູກຈົນໃຫຍ່ກາໜ້າຂາວ ຖືເປັນມື້ສັນພັນດີ ເປັນປະເພນີຂອງປວງຊົນລາວ ແລ້ວແຕ່ພາຂວັນພາເຂົ້າ ເຕົ້າໂຮມກັນເຂົ້າຜູກແຂນເອີ້ນຂວັນ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ ມາເດີ ມາເດີຂວັນເອີຍ.